ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຂໍຕ້ອນຮັບບັນດາທ່ານເຂົ້າສູ່ການລາຍງານສົດຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພວກເຮົາມາພົບກັນໃນເຊົ້າມື້ນີ້ແມ່ນມື້ວັນຈັນທີ 16 ມີນາ 2026. ລາຍງານຂ່າວເຊົ້າອະລຸນວັນໃໝ່ໃນມື້ນີ້ໂດຍຂ້າພະເຈົ້າ ສຸດທິກຽດ ທະວີສຸກ ພ້ອມດ້ວຍສຸລິວັນ ພົນຢ້ຽມ. ສະບາຍດີເອື້ອຍສຸລິວັນ. ສະບາຍດີສຸດທິກຽດ. ເຈົ້າ, ສະບາຍດີຕອນເຊົ້າ. ເຊົ້າມື້ນີ້ກະຫຼາຍໆຄົນກຳລັງຂຸ້ນຂ້ຽວໃນການອອກໄປເຮັດວຽກປະຈຳຂອງຕົນເອງ. ເຈົ້າ. ນ້ອງໆນັກຮຽນກໍກຽມພ້ອມໄປໂຮງຮ່ຳໂຮງຮຽນ, ອາກາດກໍເລີ່ມປ່ຽນແປງ, ທຸກຄົນຮັກສາສຸຂະພາບໄປນຳກັນ. ເຈົ້າ, ຫຼາຍໆທ່ານກໍໄດ້ໄປຊົມໃຊ້ລົດ BRT ແລ້ວ ເພື່ອເປັນການເດີນທາງໄປປະຕິບັດໜ້າທີ່ວຽກງານ ຫຼືວ່ານ້ອງໆກໍໄປໂຮງຮ່ຳໂຮງຮຽນຢູ່ຕາມສາຍທາງຕ່າງໆ, ກໍເຫັນວ່າຜູ້ຊົມໃຊ້ລົດ BRT ນັ້ນມີຄວາມຕື່ນເຕັ້ນເນາະ ໃນຊ່ວງນີ້ຖືວ່າເປັນການເປີດນຳໃຊ້ໃໝ່, ເປັນການບໍລິການໂດຍບໍ່ເສຍຄ່າ. ຈັ່ງໃດທ່ານໃດທີ່ຍັງບໍ່ທັນໄດ້ລອງ ກໍໄປລອງເບິ່ງ. ເຈົ້າ, ແອເຢັນທ່ານຜູ້ຊົມ. ເຈົ້າ. ໄປທົດລອງນຳໃຊ້ນຳກັນ. ທ່ານຜູ້ຊົມ, ສຳລັບຂ່າວເຊົ້າໃນພາກນີ້ ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ, ພ້ອມດ້ວຍຂ່າວກິລາ. ທຳອິດນີ້ໄປທີ່ພິທີມອບຮັບ ແລະ ເປີດນຳໃຊ້ເສັ້ນທາງຈາກເທດສະບານເມືອງໄຊຈຳພອນ ຫາດ່ານປະເພນີນ້ຳອອນ ຊາຍແດນລາວຫວຽດນາມ, ເຊິ່ງໄດ້ຈັດຂຶ້ນໃນວັນທີ 12 ມີນາ 2026 ທີ່ຜ່ານມາ ທີ່ເທດສະບານຂອງເມືອງໄຊຈຳພອນ ແຂວງບໍລິຄຳໄຊ. ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ເລຂາພັກແຂວງບໍລິຄຳໄຊ, ລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ເອກອັກຄະລັດຖະທູດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມດ້ວຍການນຳແຂວງບໍລິຄຳໄຊ, ແຂວງຮ່າຕິ່ງ, ແຂວງເງະອານ, ສາທາລະນະລັດສັງຄົມນິຍົມຫວຽດນາມ ແລະ ບໍລິສັດທີ່ໃຫ້ການຊ່ວຍເຫຼືອທຶນກໍ່ສ້າງເສັ້ນທາງດັ່ງກ່າວ. ເສັ້ນທາງນີ້ມີຄວາມຍາວທັງໝົດ 35 ກິໂລແມັດ, ໃນນັ້ນມີເສັ້ນທາງປູຢາງຍາວ 33 ກິໂລແມັດ ແລະ ປູເບຕົງຍາວ 2 ກິໂລແມັດ ຢູ່ທີ່ເຂດເທດສະບານເມືອງ, ເຊິ່ງເຂດເສັ້ນທາງປູຢາງມີຄວາມກວ້າງໜ້າທາງ 5.5 ແມັດ, ຄວາມກວ້າງບ່າທາງເບື້ອງລະ 1 ແມັດ, ລວມຄວາມຍາວຂອງພື້ນທີ່ທາງ 7.5 ແມັດ. ສຳລັບເສັ້ນທາງເບຕົງມີສອງຊ່ອງຈະລາຈອນ, ທາງຂຶ້ນ ແລະ ທາງລ່ອງ, ແຕ່ລະຊ່ອງທາງແມ່ນມີຄວາມກວ້າງໜ້າທາງເບື້ອງລະ 7 ແມັດ, ຄວາມກວ້າງຄູກາງແມ່ນ 2 ແມັດ, ຄວາມກວ້າງຂອງຄອງລະບາຍນ້ຳເບື້ອງລະ 0.7 ແມັດ, ລວມຄວາມກວ້າງຂອງພື້ນທາງແມ່ນ 17.4 ແມັດ. ພ້ອມກັນນັ້ນ, ຕະຫຼອດໄລຍະຄວາມຍາວ 35 ກິໂລແມັດນັ້ນ, ໄດ້ມີການກໍ່ສ້າງຂົວເບຕົງເສີມເຫຼັກທີ່ມີຄວາມກວ້າງ 9.4 ແມັດ ຈຳນວນສອງແຫ່ງ ແລະ ທໍ່ລະບາຍນ້ຳໜຶ່ງແຫ່ງ, ເຊິ່ງລວມມູນຄ່າການກໍ່ສ້າງທັງໝົດແມ່ນ 260 ຕື້ກີບ, ໂດຍແມ່ນທຶນຊ່ວຍເຫຼືອລ້າຈາກບໍລິສັດຫຸ້ນສ່ວນລົງທຶນ ແລະ ພັດທະນາພະລັງງານຫວຽດນາມ-ລາວ, ກໍຄືຜູ້ລົງທຶນໃນກຸ່ມໂຄງການໄຟຟ້າພະລັງງານລົມເຈືອງເຊິນ ຢູ່ແຂວງບໍລິຄຳໄຊ. ສຳລັບໄລຍະເວລາຂອງການກໍ່ສ້າງແມ່ນໃຊ້ເວລາ 6 ເດືອນ ພາຍຫຼັງມອບຮັບ ແລະ ເປີດນຳໃຊ້ເສັ້ນທາງນີ້ຢ່າງເປັນທາງການ. ໃນໂອກາດນີ້, ທ່ານ ຄຳແຫວນ ປັນຍານຸວົງ ປະທານຄະນະກຳມະການປົກຄອງແຂວງບໍລິຄຳໄຊ ໄດ້ມີຄຳເຫັນສະແດງຄວາມຂອບໃຈຕໍ່ບໍລິສັດທີ່ໃຫ້ການຊ່ວຍເຫຼືອທຶນ ແລະ ກໍ່ສ້າງໂຄງການດັ່ງກ່າວ, ທັງຕີລາຄາສູງວ່າ ການຊ່ວຍເຫຼືອກໍ່ສ້າງເສັ້ນທາງແຫ່ງນີ້ ເປັນການປະກອບສ່ວນອັນໃຫຍ່ຫຼວງຂອງບໍລິສັດຫຸ້ນສ່ວນລົງທຶນ ແລະ ພັດທະນາພະລັງງານຫວຽດນາມ-ລາວ ເຂົ້າໃນການພັດທະນາເສດຖະກິດສັງຄົມຂອງແຂວງ, ກໍຄືການພັດທະນາພື້ນຖານໂຄງລ່າງຂອງເມືອງໄຊຈຳພອນ ທີ່ຍັງເປັນເມືອງທຸກຍາກຂອງແຂວງ, ເຊິ່ງຕັດຂາດການເດີນທາງເຂົ້າອອກບາງໄລຍະໃນລະດູຝົນ ກ່ອນກໍ່ສ້າງເສັ້ນທາງ, ກາຍເປັນເມືອງທີ່ສາມາດທ່ຽວໄປມາໄດ້ສະດວກທັງສອງລະດູ, ເຮັດໃຫ້ການເດີນທາງໄປມາຫາສູ່ລະຫວ່າງເມືອງອ້ອມຂ້າງ ແມ່ນໃຊ້ເວລາສັ້ນກວ່າເກົ່າຫຼາຍຊົ່ວໂມງ, ປະກອບສ່ວນເຮັດໃຫ້ປະຊາຊົນທ້ອງຖິ່ນມີເງື່ອນໄຂສະດວກໃນການພັດທະນາຊີວິດການເປັນຢູ່ໃຫ້ດີຂຶ້ນ. ສະນັ້ນ, ຜົນສຳເລັດດັ່ງກ່າວນີ້ຈຶ່ງຖືເປັນບາດກ້າວສຳຄັນທີ່ເອື້ອອຳນວຍ ແລະ ກະຕຸກຊຸກຍູ້ເມືອງໄຊຈຳພອນ ເປີດປະຕູສູ່ບັນດາເມືອງໃກ້ຄຽງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມຫຼາຍຂຶ້ນ, ໂດຍສະເພາະແມ່ນການຄ້າຂາຍ, ການລົງທຶນ, ການທ່ອງທ່ຽວ, ການພັດທະນາເສດຖະກິດເຂດຊາຍແດນ ແລະ ອື່ນໆ, ໂດຍເຊື່ອໝັ້ນວ່າ ຕໍ່ຈາກນີ້ ເສດຖະກິດສັງຄົມຂອງເມືອງໄຊຈຳພອນ ຈະໄດ້ຮັບການພັດທະນາດີຂຶ້ນຢ່າງຕໍ່ເນື່ອງ, ຊີວິດການເປັນຢູ່ຂອງປະຊາຊົນຈະໄດ້ຮັບການປັບປຸງ ແລະ ພັດທະນາດີຂຶ້ນເປັນກ້າວໆ. ເຈົ້າ, ຂໍສະແດງຄວາມຍິນດີນຳພໍ່ແມ່ປະຊາຊົນທາງເມືອງໄຊຈຳພອນ ເຈົ້າ ແຂວງບໍລິຄຳໄຊ ທີ່ໄດ້ນຳຊົມໃຊ້ເສັ້ນທາງໃໝ່ໆ. ເຈົ້າ, ຍັງຄົງຢູ່ທີ່ທາງແຂວງບໍລິຄຳໄຊ ທ່ານຜູ້ຊົມ, ໄປຕິດຕາມທີ່ພິທີມອບຮັບ ແລະ ເປີດການນຳໃຊ້ອາຄານໂຮງຮຽນປະ ຖົມສົມບູນສີວິໄລ ຂອງເມືອງປາກຊັນ ແຂວງບໍລິຄຳໄຊ ພາຍຫຼັງທີ່ກໍ່ສ້າງສຳເລັດ ແລະ ໄດ້ມີພິທີປະດັບຫຼຽນໄຊພັດທະນາຊັ້ນໜຶ່ງ ແລະ ຫຼຽນລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ບໍລິສັດ ລາວສະແຕນດາດຄອນໂທຣລ ຈຳກັດ. ພິທີໄດ້ຈັດຂຶ້ນໃນວັນທີ 12 ມີນາ 2026 ໂດຍການເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານ ສອນທະນູ ທຳມະວົງ ເລຂາຄະນະບໍລິຫານງານພັກແຂວງບໍລິຄຳໄຊ, ມີລັດຖະມົນຕີ, ຮອງລັດຖະມົນຕີ, ອຳນາດການປົກຄອງ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ໂຄງການກໍ່ສ້າງອາຄານຮຽນໂຮງຮຽນປະຖົມສົມບູນສີວິໄລ ເມືອງປາກຊັນ ແຂວງບໍລິຄຳໄຊ ເປັນຂອງຂວັນຈາກທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີມູນຄ່າລວມທັງໝົດຈຳນວນເກືອບ 5 ຕື້ກີບ, ເຊິ່ງໄດ້ລະດົມທຶນຈາກບັນດານັກທຸລະກິດ ເພື່ອມາອຸປະຖຳຊ່ວຍເຫຼືອ, ໂດຍແມ່ນບໍລິສັດ ລາວສະແຕນດາດຄອນໂທຣລ ຈຳກັດ, ເຊິ່ງມີໜ້າວຽກຂອງໂຄງການຄືດັ່ງນີ້. ວຽກກໍ່ສ້າງອາຄານຮຽນໜຶ່ງຊັ້ນ, ຫົກຫ້ອງຮຽນໜຶ່ງຫຼັງ, ມີຂະໜາດ 9 ຄູນ 48 ແມັດ, ພ້ອມເຟີນີເຈີ ແລະ ອຸປະກອນໄຟຟ້າຄົບຊຸດ. ວຽກກໍ່ສ້າງຫ້ອງນ້ຳລວມຍິງຊາຍໜຶ່ງຫຼັງ, ມີສີ່ຫົວສ້ວມ, ມີຂະໜາດ 3.20 ແມັດ ຄູນ 6 ແມັດ, ພ້ອມອຸປະກອນ ແລະ ໄຟຟ້າຄົບຊຸດ. ວຽກກໍ່ສ້າງໃໝ່ ແລະ ສ້ອມແປງຮົ້ວກຳແພງເກົ່າ, ກໍ່ສ້າງໃໝ່ 246 ແມັດ, ສູງ 2 ແມັດ, ສ້ອມແປງຄືນ 326 ແມັດ. ວຽກປັບປຸງຍົກລະດັບເດີ່ນ 5,000 ກວ່າຕາແມັດ ແລະ ປັບປຸງສ້ອມແປງອາຄານເກົ່າໜຶ່ງຫຼັງ. ບັນດາກິດຈະກຳ ແລະ ໜ້າວຽກຂອງໂຄງການ ໄດ້ເລີ່ມລົງມືຈັດຕັ້ງປະຕິບັດແຕ່ວັນທີ 8 ກັນຍາ 2025 ເປັນຕົ້ນມາ, ຮອດວັນທີ 8 ມີນາ 2026 ສຳເລັດ 100 ສ່ວນຮ້ອຍ, ລວມໄລຍະເວລາການກໍ່ສ້າງທັງໝົດ 180 ວັນ, ໂດຍແມ່ນບໍລິສັດພູທອນພັດທະນາຄົບວົງຈອນຈຳກັດຜູ້ດຽວ ເປັນຜູ້ຈັດຕັ້ງປະຕິບັດ. ນອກຈາກບັນດາໜ້າວຽກທີ່ນອນຢູ່ໃນແບບແລ້ວ, ບໍລິສັດພູທອນພັດທະນາຈຳກັດຜູ້ດຽວ ຍັງໄດ້ປະກອບສ່ວນກໍ່ສ້າງເພີ່ມເຕີມ ແລະ ຊ່ວຍເຫຼືອໂຮງຮຽນຕື່ມອີກ, ເຊິ່ງມີບັນດາໜ້າວຽກກໍ່ສ້າງຕິດຕັ້ງເສົາຫຼັກທຸງ, ປັບພື້ນເດີ່ນໜ້າກຳແພງດ້ານໜ້າຂອງໂຮງຮຽນ, ປູກະໂລ້ຫ້ອງຮຽນອະນຸບານໜຶ່ງຫ້ອງ, ໂນ້ດບຸກໜຶ່ງເຄື່ອງ, ຕູ້ລຳໂພງໜຶ່ງໜ່ວຍ, ລວມມູນຄ່າທັງໝົດ 33 ລ້ານກວ່າກີບ. ໂຄງການດັ່ງກ່າວແມ່ນເກີດຂຶ້ນບົນພື້ນຖານຄວາມຮຽກຮ້ອງຕ້ອງການຂອງການນຳແຂວງ, ເມືອງ ແລະ ພາກສ່ວນທີ່ກ່ຽວຂ້ອງ, ເຊິ່ງທ່ານ ສອນໄຊ ສີພັນດອນ ຍາມໃດກໍເປັນຫ່ວງເປັນໃຍນຳອະນາຄົດຂອງລູກຫຼານນັກຮຽນ, ໄດ້ເລັງເຫັນຄວາມຈຳເປັນ ແລະ ຮີບດ່ວນດັ່ງກ່າວ ໃຫ້ມີສະພາບແວດລ້ອມບ່ອນຮຽນທີ່ດີ, ຈຶ່ງໄດ້ລະດົມທຶນຈາກພາກສ່ວນສັງຄົມ ມາຊ່ວຍພັດທະນາກໍ່ສ້າງອາຄານຮຽນຫຼັງໃໝ່ຈົນສຳເລັດ ແລະ ມອບຮັບ ພ້ອມດ້ວຍເປີດນຳໃຊ້ອາຄານຮຽນຢ່າງເປັນທາງການ. ໃນໂອກາດນີ້, ທ່ານ ສອນໄຊ ສີພັນດອນ ໄດ້ມອບເຄື່ອງອຸປະກອນການຮຽນການສອນໃຫ້ແກ່ໂຮງຮຽນດັ່ງກ່າວ ເປັນຕົ້ນ ຄອມພິວເຕີ, ອຸປະກອນການຮຽນການສອນ, ອຸປະກອນກິລາ ແລະ ອື່ນໆຕື່ມອີກ, ເພື່ອເປັນການຍ້ອງຍໍສັນລະເສີນບຸກຄົນທີ່ມີຜົນງານດີເດັ່ນ ແລະ ມີສ່ວນຮ່ວມຢ່າງຕັ້ງໜ້າໃນການປະກອບສ່ວນພັດທະນາປະເທດຊາດ, ຊຶ່ງລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕົກລົງປະດັບຫຼຽນໄຊພັດທະນາຊັ້ນໜຶ່ງ ແລະ ຫຼຽນລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ທ່ານ ອຸທັນ ໄຕລິດທິ ຜູ້ອຳນວຍການບໍລິສັດ ລາວສະແຕນດາດຄອນໂທຣລ ຈຳກັດ ໃນຖານະນັກທຸລະກິດທີ່ມີຜົນງານດີເດັ່ນໃນການປະກອບສ່ວນທຶນຮອນສ່ວນຕົວເຂົ້າໃນໂຄງການກໍ່ສ້າງ ແລະ ປັບປຸງໂຮງຮຽນປະຖົມສີວິໄລ, ລວມມູນຄ່າການຊ່ວຍເຫຼືອທັງໝົດເກືອບ 5 ຕື້ກີບ, ເຊິ່ງຜົນງານດັ່ງກ່າວຖືເປັນການປະກອບສ່ວນອັນສຳຄັນຍິ່ງເຂົ້າໃນການສ້າງສາພັດທະນາພື້ນຖານໂຄງລ່າງດ້ານການສຶກສາຢູ່ທ້ອງຖິ່ນ, ຊ່ວຍສ້າງໂອກາດໃຫ້ເດັກນ້ອຍລາວໄດ້ມີສະຖານທີ່ຮຽນຮູ້ທີ່ທັນສະໄໝ ແລະ ປອດໄພ. ກອງປະຊຸມສະຫຼຸບວຽກງານ 5 ປີ 2021 ຫາ 2025 ແລະ ທິດທາງແຜນການ 2025 ຫາ 2030 ຂອງສະພາທິດສະດີສູນກາງພັກ. ສະພາທິດສະດີສູນກາງພັກໄດ້ຈັດກອງປະຊຸມສະຫຼຸບການເຄື່ອນໄຫວວຽກງານຂອງສະພາທິດສະດີສູນກາງພັກໄລຍະ 5 ປີ 2021 ຫາ 2025 ແລະ ທິດທາງແຜນການ 2026 ຫາ 2030 ໃນວັນທີ 13 ມີນາ 2026 ທີ່ຫ້ອງປະຊຸມໃຫຍ່ຂອງສະພາທິດສະດີສູນກາງພັກ ໂດຍການເປັນປະທານຂອງສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສະພາທິດສະດີສູນກາງພັກ. ເຂົ້າຮ່ວມກອງປະຊຸມມີບັນດາສະຫາຍຄະນະປະຈຳ, ສະມາຊິກສະພາທິດສະດີສູນກາງພັກ ພ້ອມດ້ວຍພະນັກງານຫຼັກແຫຼ່ງອ້ອມຂ້າງ. ສະຫາຍ ຄຳພັນ ເຜີຍຍະວົງ ໄດ້ກ່າວວ່າ, ຕະຫຼອດໄລຍະ 5 ປີຜ່ານມາ, ໂດຍໄດ້ຮັບການນຳພາຊີ້ນຳຈາກກົມການເມືອງສູນກາງພັກ, ຄະ ະເລຂາທິການສູນກາງພັກເຫັນວ່າ ບັນດາວຽກງານຕ່າງໆຂອງສະພາທິດສະດີສູນກາງພັກ ແມ່ນໄດ້ຮັບການພັດທະນາຂຶ້ນເປັນກ້າວໆ ຖ້າທຽບໃສ່ໄລຍະຜ່ານມາ, ເຊິ່ງມັນໄດ້ສະແດງອອກເປັນຕົ້ນແມ່ນ ບົດບາດຂອງສະພາທິດສະດີໄດ້ຮັບການຍົກສູງຂຶ້ນ ແລະ ໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກສູນກາງພັກ, ເຊິ່ງສະພາທິດສະດີສູນກາງພັກໄດ້ປະຕິບັດສຳເລັດພາລະກິດອັນໃຫຍ່ຫຼວງທີ່ພັກໄດ້ມອບໝາຍໃຫ້ເປັນຕົ້ນ ການຂຽນໂຄງການການເມືອງສະບັບທີ 3 ຂອງພັກ, ການສະຫຼຸບ 40 ປີແຫ່ງການປ່ຽນແປງໃໝ່ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ການຄົ້ນຄວ້າທິດສະດີພຶດຕິກຳ ແລະ ການຈັດກອງປະຊຸມສຳມະນາສອງພັກ ແລະ ວຽກງານອື່ນໆ ເຫັນວ່າມີຜົນສຳເລັດສູງ ແລະ ໄດ້ຮັບຄວາມຍ້ອງຍໍຊົມເຊີຍຈາກຂັ້ນເທິງ ໃນຖານະປະຕິບັດພາລະບົດບາດເປັນເສນາທິການໃຫ້ແກ່ພັກ, ໄດ້ເອົາໃຈໃສ່ປະຕິບັດໜ້າທີ່ວຽກງານໂດຍຍຶດໝັ້ນຫຼັກການນຳພາຂອງພັກ, ສອດຄ່ອງກັບລັດຖະທຳມະນູນ ແລະ ລະບຽບກົດໝາຍ, ເຊິ່ງເປັນການສະແດງເຖິງສະຕິຕື່ນຕົວທາງດ້ານການເມືອງ ແລະ ຄວາມຮັບຜິດຊອບສູງຂອງສະພາທິດສະດີສູນກາງພັກຕໍ່ກົມການເມືອງສູນກາງພັກ. ຄະນະເລຂາທິການສູນກາງພັກ. ກອງປະຊຸມໄດ້ສຸມໃສ່ບາງບັນຫາຄື ໄດ້ຮັບຟັງການລາຍງານສະຫຼຸບຕີລາຄາຜົນການຈັດຕັ້ງການເຄື່ອນໄຫວວຽກງານຂອງສະພາທິດສະດີສູນກາງພັກ ໃນໄລຍະປີ 2021 ຫາ 2025 ແລະ ວາງທິດທາງແຜນການໄລຍະປີ 2026 ຫາ 2030, ຄົ້ນຄວ້າປະກອບຄຳຄິດຄຳເຫັນຕໍ່ບົດສະຫຼຸບຕີລາຄາຜົນການຈັດຕັ້ງເຄື່ອນໄຫວວຽກງານຂອງສະພາທິດສະດີສູນກາງພັກ ໄລຍະ 5 ປີຜ່ານມາ ແລະ ວຽກທິດທາງແຜນການ 5 ປີຕໍ່ໜ້າ 2026 ຫາ 2030, ຄົ້ນຄວ້າປະກອບຄຳເຫັນໃສ່ບັນດານິຕິກຳຂອງສະພາທິດສະດີສູນກາງພັກ ໃຫ້ສອດຄ່ອງກັບໜ້າທີ່ການເມືອງໃນໄລຍະໃໝ່ ແລະ ການປ່ຽນແປງບົດຮຽນເຊິ່ງກັນແລະກັນໃນການປະຕິບັດໜ້າທີ່ການເມືອງຂອງສະພາທິດສະດີສູນກາງພັກໃນໄລຍະຜ່ານມາ. ກອງປະຊຸມໄດ້ດຳເນີນເປັນເວລາໜຶ່ງຄາບເຊົ້າ ດ້ວຍຜົນສຳເລັດຢ່າງຈົບງາມ ເພື່ອເປັນພື້ນຖານໃຫ້ແກ່ການເຄື່ອນໄຫວ ແລະ ຈັດຕັ້ງປະຕິບັດໜ້າທີ່ການເມືອງຂອງຕົນ, ບັນດາທ່ານຄະນະປະຈຳ, ບັນດາຄະນະກຳມະການດ້ານຕ່າງໆ ແລະ ຄະນະເລຂາທິການວິທະຍາສາດ, ບັນດາສະຫາຍສະມາຊິກສະພາທິດສະດີ ຈະຕ້ອງໄດ້ພ້ອມກັນຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈຂອງກອງປະຊຸມໃນຄັ້ງນີ້ ອອກເປັນແຜນການ, ແຜນງານອັນລະອຽດຂອງຕົນ ແລະ ຮ່ວມກັນຈັດຕັ້ງພັກ, ລັດ ແລະ ສູນກາງ ແລະ ທ້ອງຖິ່ນ ເພື່ອພ້ອມກັນເຮັດສຳເລັດວຽກງານ. ພ້ອມນີ້ກໍຕ້ອງໄດ້ປະສານສົມທົບກັບບັນດາພັກການເມືອງຂອງເພື່ອນມິດຍຸດທະສາດ, ເພື່ອນຮ່ວມອຸດົມການໃນການຄົ້ນຄວ້າທິດສະດີ, ພຶດຕິກຳ ແລະ ຕັ້ງໜ້າຈັດຕັ້ງການເຄື່ອນໄຫວວຽກງານໃນໄລຍະ 5 ປີ ຄືປີ 2026 ຫາປີ 2030 ຂອງສະພາທິດສະດີສູນກາງພັກ ໃຫ້ປະສົບຜົນສຳເລັດຍິ່ງໃຫຍ່ກວ່າເກົ່າ. ທ່ານຜູ້ຊົມ, ການຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຂອງພະບາດສົມເດັດພະເຈົ້າມະຫາຊີວິດ ພ້ອມດ້ວຍສົມເດັດພະລາຊິນີແຫ່ງລາຊະອານາຈັກໄທ ໃນລະຫວ່າງວັນທີ 16 ຫາ 18 ມີນາ 2026 ໃນຄັ້ງນີ້ ເປັນເຫດການສຳຄັນທາງປະຫວັດສາດ ແລະ ມີຄວາມໝາຍຢ່າງເລິກເຊິ່ງຕໍ່ການເສີມສ້າງສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສອງປະເທດລາວ ແລະ ໄທ. ຂໍສະແດງຄວາມຂອບໃຈມາຍັງ ໃນໂອກາດທີ່ພະບາດສົມເດັດພະເຈົ້າມະຫາຊີວິດ ພ້ອມດ້ວຍສົມເດັດພະລາຊິນີແຫ່ງລາຊະອານາຈັກໄທ ຈະຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ ເພື່ອເສີມສ້າງສາຍພົວພັນທີ່ມີມາຍາວນານ ແລະ ສົ່ງເສີມການຮ່ວມມືທີ່ເລິກເຊິ່ງລະຫວ່າງລາວ ແລະ ໄທ. ທ່ານ ສີສະຫວາດ ອິນພະຈັນ ເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳລາຊະອານາຈັກໄທ ໄດ້ໃຫ້ສຳພາດຕໍ່ສື່ມວນຊົນ ໃນວັນທີ 13 ມີນາ 2026 ນີ້ ກ່ຽວກັບການມາຢ້ຽມຢາມຂອງພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວແຫ່ງລາຊະອານາຈັກໄທ ພ້ອມດ້ວຍສົມເດັດພະລາຊິນີ ໃນການເສີມສ້າງສາຍພົວພັນທີ່ມີມາຍາວນານ ແລະ ສົ່ງເສີມການຮ່ວມມືທີ່ເລິກເຊິ່ງລະຫວ່າງລາວ ແລະ ໄທ, ເຊິ່ງເປັນເຫດການສຳຄັນທາງປະຫວັດສາດ ແລະ ມີຄວາມໝາຍຢ່າງເລິກເຊິ່ງຕໍ່ການເສີມສ້າງສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສອງປະເທດ ລາວ-ໄທ. ເພາະບໍ່ພຽງແຕ່ຢືນຢັນເຖິງຄວາມສຳພັນອັນດີງາມເທົ່ານັ້ນ, ແຕ່ຍັງເປັນແມ່ແຮງຍູ້ດັນທີ່ສຳຄັນໃນການຂະຫຍາຍ ແລະ ພັດທະນາການຮ່ວມມືໃຫ້ມີຄວາມເລິກເຊິ່ງ ແລະ ຮອບດ້ານຫຼາຍຍິ່ງໆຂຶ້ນໃນອະນາຄົດ. ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທ ເປັນປະເທດບ້ານໃກ້ເຮືອນຄຽງ ທີ່ມີຮາກເຫງົ້າທາງປະຫວັດສາດຮ່ວມກັນ ຄ້າຍຄືກັນຫຼາຍດ້ານ ເຊັ່ນ ທາງດ້ານຮີດຄອງປະເພນີ, ວັດທະນະທຳ ແລະ ພາສາປາກເວົ້າ. ນອກນັ້ນ, ປະຊາຊົນສອງຊາດຍັງມີເຄືອຍາດເປັນແກ້ວດອງກັນມາແຕ່ບູຮານະການ, ມີຊາຍແດນຕິດຈອດກັນທັງທາງບົກ ແລະ ທາງນ້ຳ ຍາວປະມານເກືອບ 2,000 ກິໂລແມັດ. ປະຊາຊົນສອງປະເທດໄດ້ໄປມາຫາສູ່, ຄ້າຂາຍ, ເຮັດບຸນສິນກິນທານຮ່ວມກັນ ແລະ ອື່ນໆ. ການຮ່ວມມື ການພົວພັນລະຫວ່າງລາວໄທດຽວນີ້ ພວກເຮົາມີຫຼາຍກົນໄກການຮ່ວມມືເນາະ ນັບແຕ່ຂັ້ນສູນກາງຈົນຮອດຂັ້ນທ້ອງຖິ່ນນັ້ນແຫຼະ. ຊັ້ນແຫຼະ ທຸກບັນຫານີ້ພວກເຮົາໄດ້ມານັ່ງລົມກັນ ໄດ້ມາຮ່ວມມືກັນ ໄດ້ພິຈາລະນາຮ່ວມກັນ ແລ້ວກະມີການທົບທວນ ແລ້ວກະເບິ່ງບັນຫາໃດທີ່ຄ້າງຄາ ເຮົາກະພ້ອມກັນແກ້ໄຂ. ອັນນັ້ນເປັນຈຸດສຳຄັນຕົວໜຶ່ງທີ່ຢາກເນັ້ນວ່າ ໃນໄລຍະຜ່ານມາເປັນຄືແນວໃດເນາະ. ບັນດາກົນໄກເຫຼົ່ານັ້ນແຫຼະ ໄດ້ກາຍເປັນຈຸດໃຈກາງທີ່ເປັນຈຸດປະສານງານໃຫ້ສອງປະເທດໃນການຮ່ວມມືກັນຫັ້ນນະ ໃຫ້ໃນທຸກຂົງເຂດໃຫ້ມັນກ້າວໜ້າເນາະ. ຜົນໄດ້ຮັບທີ່ຄາດຫວັງຈາກການຢ້ຽມຢາມຄັ້ງນີ້ແມ່ນ ຈະເປັນການຍົກລະດັບ ແລະ ເສີມສ້າງການພົວພັນຮ່ວມມືທີ່ໃກ້ຊິດ ທີ່ຮັກ ທີ່ແບບເພື່ອນມິດກັນຢູ່ແລ້ວຫັ້ນ ທີ່ມີຢູ່ແລ້ວຫັ້ນ ໃຫ້ແໜ້ນແຟ້ນ ແລະ ເລິກເຊິ່ງຍິ່ງຂຶ້ນ. ທ່ານທູດຍັງໄດ້ຕີລາຄາສູງຕໍ່ການພົວພັນ ແລະ ຮ່ວມມືລາວໄທ ເຊິ່ງໄດ້ຮັບການພັດທະນາ ແລະ ເຕີບໃຫຍ່ຂະຫຍາຍຕົວຕະຫຼອດໄລຍະ 75 ປີຜ່ານມາ, ໂດຍກວມເອົາທຸກຂົງເຂດວຽກງານ, ຜ່ານກົນໄກການຮ່ວມມືລະດັບຕ່າງໆ, ແນໃສ່ສົ່ງເສີມສາຍພົວພັນມິດຕະພາບ ແລະ ການຮ່ວມມືຖານບ້ານໃກ້ເຮືອນຄຽງ ລະຫວ່າງສອງປະເທດທີ່ມີມາ ແລະ ດີຢູ່ແລ້ວ ໃຫ້ແໜ້ນແຟ້ນ ແລະ ຂະຫຍາຍຕົວຍິ່ງໆຂຶ້ນ, ໂດຍສະເພາະຕໍ່ການເປີດນຳໃຊ້ຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ, ໂດຍການເປັນປະທານຮ່ວມລະຫວ່າງ ພະນະທ່ານ ທອງລຸນ ສີສຸລິດ ພ້ອມດ້ວຍພັນລະຍາ ແລະ ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະບໍລົມລາຊິນີແຫ່ງລາຊະອານາຈັກໄທ ຜ່ານມາ ໄດ້ເປັນນິມິດໝາຍສຳຄັນທາງດ້ານປະຫວັດສາດຂອງການພົວພັນຮ່ວມມື, ເພາະເຫດການນີ້ຖືເປັນກິດຈະກຳໜຶ່ງໃນການສະເຫຼີມສະຫຼອງຄົບຮອບ 75 ປີ ການສ້າງຕັ້ງສາຍພົວພັນການທູດ. ດັ່ງນັ້ນ, ວັນຄົບຮອບ 75 ປີ ບໍ່ພຽງແຕ່ເປັນການສະຫຼອງໄລຍະເວລາຂອງອະດີດອັນດີງາມ, ແຕ່ຍັງເປັນການຢືນຢັນເຖິງຄວາມມຸ່ງໝັ້ນຂອງສອງປະເທດໃນການຮ່ວມມືເພື່ອສ້າງອະນາຄົດທີ່ມີສັນຕິພາບ, ມີຄວາມໝັ້ນຄົງ ແລະ ມີຄວາມຈະເລີນຮຸ່ງເຮືອງຮ່ວມກັນຢ່າງຍືນຍົງ. ອະນາຄົດເນາະ ກອບການຮ່ວມມືຍຸດທະສາດທີ່ຈະເປັນພື້ນຖານສຳຄັນໃນການຊຸກຍູ້ ແລະ ການຂະຫຍາຍການຮ່ວມມືໃນຂົງເຂດໃໝ່ໆ ເຊັ່ນວ່າ ເສດຖະກິດສີຂຽວ. ດຽວນີ້ມັນກໍມີແລ້ວ ເສດຖະກິດສີຂຽວກໍຄືໂຄງການສ້າງພະລັງງານລົມບໍ ພະລັງງານແສງຕາເວັນຫຍັງຕ່າງໆ ກໍລ້ວນແຕ່ນອນຢູ່ໃນເສດຖະກິດສີຂຽວ ແລະ ຂ້າພະເຈົ້າເຂົ້າໃຈຈັ່ງຊັ້ນເນາະ. ແລ້ວກໍຍັງມີການພັດທະນາລະບົບດິຈິຕອລເນາະ ດິຈິຕອລ ທີ່ວ່າຄືພວກເຮົາເຫັນກັນນີ້ແຫຼະ ຄູ່ມື້ນີ້ໄປຕະຫຼາດຕະລີ ບໍ່ຈຳເປັນຕ້ອງໃຊ້ເງິນສົດກໍໄດ້ ເອົາໂທລະສັບຍິງ QR ໃສ່ກໍແລ້ວເນາະ. ອັນນັ້ນແມ່ນເປັນລະບົບດິຈິຕອລແຫຼະ ສອງປະເທດກໍມີການຮ່ວມມືໃນດ້ານນີ້. ນອກຈາກນັ້ນກໍເລື່ອງໂລຈິສຕິກ ໂລຈິສຕິກກໍຄືບ່ອນພັກເຊົາສິນຄ້າຫຍັງຕ່າງໆ. ທ່ານ ສີສະຫວາດ ອິນພະຈັນ ຍັງໄດ້ມີທັດສະນະກ່ຽວກັບບົດບາດຂອງຄອບຄົວລາຊະວົງໄທ ໃນການປະກອບສ່ວນຊຸກຍູ້ ແລະ ສົ່ງເສີມມິດຕະພາບອັນດີງາມ ແລະ ສາຍພົວພັນອັນໃກ້ຊິດ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທ, ເຊິ່ງຕະຫຼອດໄລຍະທີ່ຜ່ານມາ, ພາລະບົດບາດຂອງພະບາດສົມເດັດ ແລະ ພະບໍລົມວົງສານຸວົງ ໄດ້ມີສ່ວນສຳຄັນໃນການຊຸກຍູ້ການພົວພັນລະຫວ່າງສອງປະເທດ ຜ່ານການສົ່ງເສີມໂຄງການດ້ານພັດທະນາດ້ານຕ່າງໆ ເຊັ່ນ ກະສິກຳ, ການສຶກສາ, ສາທາລະນະສຸກ, ວັດທະນະທຳ ແລະ ອື່ນໆ, ເຊິ່ງບໍ່ພຽງແຕ່ຊ່ວຍສ້າງຄວາມໃກ້ຊິດໃນລະດັບລັດຖະບານເທົ່ານັ້ນ, ແຕ່ຍັງໄດ້ຊ່ວຍສ້າງສາຍສຳພັນອັນແໜ້ນແຟ້ນລະຫວ່າງປະຊາຊົນຂອງສອງປະເທດ ໃຫ້ມີຄວາມໃກ້ຊິດ ແລະ ເຂົ້າໃຈກັນຫຼາຍຂຶ້ນ ແລະ ໃນອະນາຄົດ ຄາດວ່າຄອບຄົວລາຊະວົງໄທຈະຍັງຄົງສືບຕໍ່ມີບົດບາດສຳຄັນໃນການເປັນຂົວສະພານເຊື່ອມທາງຈິດໃຈ ແລະ ທັງເປັນສັນຍາລັກແຫ່ງມິດຕະພາບລາວ-ໄທ ໂດຍຜ່ານການສົ່ງເສີມການຮ່ວມມືດ້ານການພັດທະນາຕໍ່ໄປ. ສິ່ງນີ້ຈະຊ່ວຍເສີມສ້າງ ແລະ ຕອກຍ້ຳສາຍພົວພັນອັນດີງາມລະຫວ່າງສອງປະເທດໃຫ້ມີຄວາມໝັ້ນຄົງ ແລະ ຍືນຍົງຍິ່ງຂຶ້ນໃນອະນາຄົດ. ທ່ານຜູ້ຊົມທີ່ເຄົາລົບ, ມື້ນີ້ທີມຂ່າວໂທລະພາບແຫ່ງຊາດລາວຂອງພວກເຮົາມີຂ່າວສຳຄັນທີ່ສະແດງເຖິງຄວາມຜູກພັນອັນແໜ້ນແຟ້ນລະຫວ່າງສອງປະເທດເພື່ອນບ້ານ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກໄທ ທີ່ກຳລັງສະເຫຼີມສະຫຼອງຄົບຮອບ 75 ປີແຫ່ງການສ້າງຕັ້ງສາຍພົວພັນການທູດ, ເຊິ່ງກົງກັບວັນທີ 19 ທັນວາ 1950. ຕະຫຼອດໄລຍະເວລາ 75 ປີຜ່ານມາ, ສອງປະເທດໄດ້ສືບຕໍ່ເສີມສ້າງສາຍພົວພັນອັນດີງາມບົນພື້ນຖານປະຫວັດສາດ, ວັດທະນະທຳ ແລະ ພາສາທີ່ຄ້າຍຄືກັນ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກໄທ ໄດ້ສ້າງຕັ້ງສາຍພົວພັນການທູດໃນວັນທີ 19 ທັນວາ 1950. ໃນປີ 2025 ທັງສອງປະເທດໄດ້ສະເຫຼີມສະຫຼອງຄົບຮອບ 75 ປີແຫ່ງການສ້າງຕັ້ງສາຍພົວພັນອັນຍາວນານ ແລະ ໝັ້ນຄົງ, ເຊິ່ງເປັນຂີດໝາຍສຳຄັນທີ່ສະແດງເຖິງຄວາມຜູກພັນອັນເລິກເຊິ່ງທາງດ້ານປະຫວັດສາດ, ວັດທະນະທຳ, ຮີດຄອງປະເພນີ ແລະ ພາສາທີ່ຄ້າຍຄືກັນ. ຕະຫຼອດໄລຍະເວລາ 75 ປີຜ່ານມາ, ສາຍພົວພັນລະຫວ່າງສອງປະເທດໄດ້ພັດທະນາກ້າວໜ້າຢ່າງບໍ່ຢຸດຢັ້ງ, ໂດຍສະເພາະແມ່ນການຍົກລະດັບການຮ່ວມມືຂຶ້ນເປັນຄູ່ຮ່ວມຍຸດທະສາດ ເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງໃນປີ 2022. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກໄທ ເປັນປະເທດບ້ານໃກ້ເຮືອນຄຽງທີ່ມີຊາຍແດນຕິດຈອດກັນຍາວເຖິງ 1835 ກິໂລແມັດ. ຄວາມສຳພັນຂອງປະຊາຊົນສອງຊາດໄດ້ມີມາແຕ່ສະໄໝບູຮານ, ກ່ອນການສ້າງຕັ້ງສາຍພົວພັນການທູດ, ການມີສຳນັກງານສະຖານທູດ ແລະ ສະຖານທູດກົງສຸນໃຫຍ່ຂອງທັງສອງຝ່າຍໃນປະເທດຂອງກັນແລະກັນ ໄດ້ສ້າງເງື່ອນໄຂອັນດີໃຫ້ແກ່ການພົວພັນຮ່ວມມື ແລະ ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດ. ການພົວພັນທາງດ້ານການເມືອງລະຫວ່າງສອງປະເທດໄດ້ຮັບການເສີມສ້າງໃຫ້ແໜ້ນແຟ້ນຂຶ້ນເລື້ອຍໆ ຜ່ານການແລກປ່ຽນການຢ້ຽມຢາມຂອງການນຳຂັ້ນສູງຢ່າງເປັນປົກກະຕິ. ເຫດການສຳຄັນໃນການພົວພັນສອງຝ່າຍສະແດງອອກ. ໃນປີ 1979 ທ່ານ ໄກສອນ ພົມວິຫານ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເດີນທາງຢ້ຽມຢາມລາຊະອານາຈັກໄທຢ່າງເປັນທາງການ, ເປັນການເປີດສັກກະລາດໃໝ່ແຫ່ງການຮ່ວມມືຂອງສອງປະເທດ. ປີ 1994 ພະບາດສົມເດັດພະເຈົ້າຢູ່ຫົວ ແລະ ພະລາຊິນີແຫ່ງລາຊະອານາຈັກໄທ ໄດ້ສະເດັດເຂົ້າຮ່ວມພິທີເປີດຂົວມິດຕະພາບລາວ-ໄທແຫ່ງທີ 1 ເຊິ່ງເປັນເຫດການປະຫວັດສາດທີ່ສຳຄັນ ແລະ ເປັນສັນຍະລັກແຫ່ງການເຊື່ອມໂຍງ. ປີ 2022 ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກໄທ ໄດ້ຍົກລະດັບການຮ່ວມມືເປັນຄູ່ຮ່ວມຍຸດທະສາດ ເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງ. ໃນໂອກາດການຢ້ຽມຢາມຢ່າງເປັນທາງການຂອງທ່ານ ພັນຄຳ ວິພາວັນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ນອກຈາກນີ້, ໃນໂອກາດຄົບຮອບ 75 ປີ, ຍັງມີເຫດການສຳຄັນຕ່າງໆ ເຊັ່ນ ການເປີດນຳໃຊ້ຂົວມິດຕະພາບລາວ-ໄທແຫ່ງທີ 5 ບໍລິຄຳໄຊ ບຶງການ ໃນວັນທີ 25 ທັນວາ 2025 ໂດຍການເປັນປະທານຮ່ວມຂອງປະມຸກລັດທັງສອງປະເທດ ແລະ ການຢ້ຽມຢາມລັດຖະກິດຂອງເຈົ້າຊີວິດ ແລະ ພະລາຊິນີແຫ່ງລາຊະອານາຈັກໄທ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນລະຫວ່າງວັນທີ 16 ຫາ 18 ມີນາ 2026 ນີ້. ທັງສອງປະເທດຍັງມີກົນໄກການຮ່ວມມືຫຼາຍລະດັບ, ນັບແຕ່ຂັ້ນສູນກາງຮອດທ້ອງຖິ່ນ, ເພື່ອຮັກສາຄວາມສະຫງົບຮຽບຮ້ອຍຕາມບໍລິເວນຊາຍແດນ ແລະ ແກ້ໄຂບັນຫາຕ່າງໆຮ່ວມກັນ. ຄວາມສຳພັນດັ່ງກ່າວໄດ້ຖືກພັນທະນາວ່າເປັນເພື່ອນໃກ້ຊິດ, ມິດໃກ້ບ້ານ ທີ່ໄດ້ຜ່ານບົດພິສູດແຫ່ງການເວລາ. ໄທຖືເປັນຄູ່ຄ້າອັນໜຶ່ງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ມູນຄ່າການຄ້າສອງຝ່າຍໃນໄລຍະ 5 ປີຜ່ານມາ ບໍ່ຫຼຸດ 5 ຕື້ໂດລາສະຫະລັດ ແລະ ສະເພາະປີ 2025 ບັນລຸໄດ້ 8.41 ຕື້ໂດລາສະຫະລັດ. ທັງສອງປະເທດໄດ້ຕັ້ງເປົ້າໝາຍທີ່ຈະເພີ່ມມູນຄ່າການຄ້າຮ່ວມກັນໃຫ້ໄດ້ 11 ຕື້ໂດລາສະຫະລັດໃນປີ 2027. ສິນຄ້າສົ່ງອອກທີ່ສຳຄັນຂອງລາວໄປໄທ ສ່ວນໃຫຍ່ແມ່ນຜະລິດຕະພັນກະສິກຳ, ແຮ່ທາດ, ໄຟຟ້າ ແລະ ສິນຄ້າຫັດຖະກຳ, ໃນຂະນະທີ່ສິນຄ້ານຳເຂົ້າຈາກໄທ ເປັນຕົ້ນແມ່ນນ້ຳມັນເຊື້ອໄຟ, ສິນຄ້າເອເລັກໂຕນິກ, ເຄື່ອງອຸປະໂພກບໍລິໂພກ, ລົດ ແລະ ເຄື່ອງຈັກ. ການຄ້າຊາຍແດນມີບົດບາດສຳຄັນ ກວມເຖິງ 58 ສ່ວນຮ້ອຍຂອງມູນຄ່າການຄ້າທັງໝົດຂອງສອງປະເທດ. ນອກຈາກການຄ້າ, ໄທຍັງເປັນນັກລົງທຶນລາຍໃຫຍ່ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຖືກຈັດຢູ່ໃນອັນດັບ 3 ຂອງການລົງທຶນຕ່າງປະເທດ, ຮອງຈາກສາທາລະນະລັດປະຊາຊົນຈີນ ແລະ ສາທາລະນະລັດສັງຄົມນິຍົມຫວຽດນາມ. ມູນຄ່າການລົງທຶນຂອງໄທຢູ່ລາວປະມານ 6.9 ຕື້ໂດລາສະຫະລັດ, ມີ 686 ໂຄງການ, ເຊິ່ງລວມມີທຸລະກິດໂຮງແຮມ, ໂທລະຄົມມະນາຄົມ, ການຂົນສົ່ງ, ພະລັງງານໄຟຟ້າ, ອຸດສາຫະກຳ ແລະ ທະນາຄານ. ການຮ່ວມມືດ້ານການພັດທະນາພື້ນຖານໂຄງລ່າງ ກໍເປັນອີກໜຶ່ງເສົາຄ້ຳສຳຄັນຂອງສາຍພົວພັນ. ໂຄງການທີ່ໂດດເດັ່ນ ລວມມີໂຄງການກໍ່ສ້າງທາງລົດໄຟໄລຍະ 2 ທ່ານາແລ້ງ, ສະຖານີລົດໄຟຄຳສະຫວາດ ແລະ ໂຄງການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ ບຶງການ ທີ່ມີຄວາມຍາວ 1,350 ແມັດ, ເຊື່ອມຕໍ່ແຂວງບໍລິຄຳໄຊຂອງລາວ ກັບແຂວງບຶງການຂອງໄທ, ເຊິ່ງເປັນສັນຍະລັກແຫ່ງການເຊື່ອມໂຍງພາກພື້ນທີ່ສຳຄັນ. ສາຍພົວພັນລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທ ບໍ່ພຽງແຕ່ຈຳກັດຢູ່ໃນລະດັບລັດຖະບານເທົ່ານັ້ນ, ແຕ່ຍັງຂະຫຍາຍໄປເຖິງການແລກປ່ຽນລະຫວ່າງປະຊາຊົນ. ທັງສອງປະເທດໄດ້ຮ່ວມກັນໃນຫຼາຍຂົງເຂດ ເຊັ່ນ ການສຶກສາ, ສາທາລະນະສຸກ ແລະ ການພັດທະນາຊັບພະຍາກອນມະນຸດ. ໄທໄດ້ປະກາດມອບທຶນການສຶກສາຈຳນວນ 75 ທຶນ ໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອສະໜັບສະໜູນການພັດທະນາຊັບພະຍາກອນມະນຸດ ແລະ ເຍົາວະຊົນ ໃນໂອກາດຄົບຮອບ 75 ປີ ແຫ່ງການສ້າງຕັ້ງສາຍພົວພັນການທູດລາວ-ໄທ. ນອກຈາກນີ້ ຍັງມີໂຄງການຮ່ວມມືດ້ານສາທາລະນະສຸກ ແລະ ການກະສິກຳ ເຊັ່ນ ໂຄງການພັດທະນາບຸກຄະລາກອນທາງການແພດ ແລະ ສາທາລະນະສຸກ ຄົບຮອບ 25 ປີ ແລະ ສູນພັດທະນາ ແລະ ບໍລິການດ້ານການກະເສດຫ້ວຍຊອນ ຫ້ວຍຊົວ ຄົບຮອບ 30 ປີ ໃນປີ 2024. ການສະເຫຼີມສະຫຼອງ 75 ປີ ແຫ່ງການສ້າງຕັ້ງສາຍພົວພັນການທູດລາວ-ໄທ ເປັນການຢືນຢັນເຖິງຄວາມສຳພັນອັນດີງາມ ແລະ ໝັ້ນຄົງລະຫວ່າງສອງປະເທດ, ດ້ວຍພື້ນຖານແຫ່ງມິດຕະພາບທີ່ເລິກເຊິ່ງ, ການຮ່ວມມືທີ່ເຂັ້ມແຂງໃນທຸກຂົງເຂດ ແລະ ຄວາມມຸ່ງໝັ້ນທີ່ຈະພັດທະນາຮ່ວມກັນ. ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທ ຈະສືບຕໍ່ກ້າວໄປຂ້າງໜ້າ ໃນຖານະຄູ່ຮ່ວມຍຸດທະສາດ ເພື່ອສັນຕິພາບ, ສະຖຽນລະພາບ ແລະ ການພັດທະນາແບບຍືນຍົງໃນພາກພື້ນ. ທ່ານຜູ້ຊົມ, ການສະເດັດພະລາຊະດຳເນີນຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ຢ່າງເປັນທາງການຂອງພະບາດສົມເດັດພະເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ໃນລະຫວ່າງວັນທີ 16 ຫາ 18 ມີນາ 2026 ນີ້ ນັບເປັນອີກໜຶ່ງເຫດການສຳຄັນທາງປະຫວັດສາດຂອງທັງສອງປະເທດ. ທ່ານເອກອັກຄະລາຊະທູດແຫ່ງລາຊະອານາຈັກໄທປະຈຳລາວ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວຂອງພວກເຮົາ ເຖິງຄວາມສຳຄັນຄັ້ງປະຫວັດສາດໃນຄັ້ງນີ້ ສະທ້ອນເຖິງສາຍພົວພັນອັນໃກ້ຊິດໃນລະດັບສູງສຸດ ລະຫວ່າງປະເທດໄທ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນຖານະປະເທດເພື່ອນບ້ານທີ່ມີຄວາມຜູກພັນ ແລະ ມິດຕະພາບທີ່ຍືນຍົງ. Majesties the King and Queen of Thailand marks another historic milestone for both nations. ໂດຍຕອບສະໜອງຕາມຄຳເຊື້ອເຊີນຂອງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ການສະເດັດພະລາຊະດຳເນີນຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ ຂອງພະບາດສົມເດັດພະເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທຄັ້ງນີ້ ນັບເປັນອີກໜຶ່ງເຫດການສຳຄັນທາງປະຫວັດສາດຂອງທັງສອງປະເທດ, ເນື່ອງຈາກການສະເດັດຢ້ຽມຢາມຢ່າງເປັນທາງການຂອງປະມຸກແຫ່ງລັດຂອງໄທ ມາຍັງສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນຄັ້ງທຳອິດໃນຮອບ 32 ປີ. ທ່ານນາງ ຄລອງຄະນິດ ລັກຈະເລີນ ເອກອັກຄະລາຊະທູດແຫ່ງລາຊະອານາຈັກໄທປະຈຳລາວ ໄດ້ຍົກໃຫ້ເຫັນຄວາມສຳຄັນຂອງການສະເດັດຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍກ່ອນໜ້ານີ້ ການສະເດັດຢ້ຽມຢາມຢ່າງເປັນທາງການໃນປີ 1994 ໂດຍພະບາດສົມເດັດພະບໍລົມຊະນະການິເບດ ມະຫາພູມິພົນອະດຸນຍະເດດ ມະຫາລາດບໍລົມມະນາດບໍພິດ ພ້ອມດ້ວຍສົມເດັດພະນາງເຈົ້າສິລິກິດ ພະບໍລົມລາຊະຊົນລະນີພັນປີຫຼວງ. ດັ່ງນັ້ນ, ການສະເດັດຢ້ຽມຢາມຄັ້ງປະຫວັດສາດໃນຄັ້ງນີ້ ຈຶ່ງສະທ້ອນເຖິງສາຍພົວພັນອັນໃກ້ຊິດໃນລະດັບສູງສຸດລະຫວ່າງປະເທດໄທ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນຖານະປະເທດເພື່ອນບ້ານທີ່ມີຄວາມຜູກພັນ ແລະ ມິດຕະພາບທີ່ຍືນຍົງ. ທັງນີ້, ການສະເດັດຢ້ຽມຢາມໃນປີ 1994 ຍັງເກີດຂຶ້ນພາຍຫຼັງການເປີດໃຊ້ຂົວມິດຕະພາບໄທ-ລາວແຫ່ງທີ 1 ເຊື່ອມຕໍ່ລະຫວ່າງຈັງຫວັດໜອງຄາຍກັບນະຄອນຫຼວງວຽງຈັນ. ເຊັ່ນດຽວກັນກັບການສະເດັດຢ້ຽມຢາມຄັ້ງນີ້ ເກີດຂຶ້ນພາຍຫຼັງປະມຸກລັດຂອງທັງສອງປະເທດ ໄດ້ຮ່ວມກັນເປີດຂົວມິດຕະພາບໄທ-ລາວແຫ່ງທີ 5 ເຊື່ອມຈອດລະຫວ່າງຈັງຫວັດບຶງການຂອງປະເທດໄທ ກັບແຂວງບໍລິຄຳໄຊຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນເດືອນທັນວາ 2025. Therefore, this historic visit ຂ້າພະເຈົ້າຂໍຮຽນຕື່ມວ່າ ຕະຫຼອດໄລຍະເວລາຫຼາຍກວ່າສາມທົດສະວັດທີ່ຜ່ານມາ, ໄທ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຮ່ວມກັນພັດທະນາການເຊື່ອມໂຍງທາງກາຍະພາບລະຫວ່າງສອງປະເທດຢ່າງຕໍ່ເນື່ອງ, ໂດຍໄດ້ກໍ່ສ້າງຂົວມິດຕະພາບໄທ-ລາວແລ້ວທັງຫ້າແຫ່ງ, ເຊິ່ງເປັນພື້ນຖານໂຄງລ່າງສຳຄັນ ທີ່ຊ່ວຍສົ່ງເສີມສາຍພົວພັນລະຫວ່າງປະຊາຊົນຂອງທັງສອງປະເທດ ແລະ ໃນອະນາຄົດຍັງມີແຜນທີ່ຈະພັດທະນາການເຊື່ອມໂຍງເພີ່ມຕື່ມຕໍ່ໄປ. ພັດທະນາການເຫຼົ່ານີ້ສະທ້ອນໃຫ້ເຫັນວ່າ ໄທ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ມີສາຍພົວພັນອັນດີເລີດໃນທຸກພາກສ່ວນ ແລະ ໃນທຸກລະດັບ ແລະ ການສະເດັດຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການໃນຄັ້ງນີ້ ຈະຊ່ວຍເນັ້ນຢ້ຳໃຫ້ເຫັນເຖິງມິດຕະພາບອັນຍາວນານຂອງທັງສອງປະເທດ ແລະ ເຮັດໃຫ້ສາຍພົວພັນຂອງເຮົາຍິ່ງແໜ້ນແຟ້ນ ແລະ ຈະເລີນກ້າວໜ້າຕໍ່ໄປໃນອະນາຄົດ. ສຳລັບກິດຈະກຳສຳຄັນລະຫວ່າງການສະເດັດຢ້ຽມຢາມເປັນທາງການຄັ້ງນີ້ ຈະມີກິດຈະກຳສຳຄັນຫຼາຍປະການ ທີ່ສະທ້ອນເຖິງມິດຕະພາບອັນຍາວນານ ແລະ ວັດທະນະທຳທີ່ໃກ້ຊິດກັນຂອງໄທ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ, ຍົກໃຫ້ເຫັນເຖິງຈິດວິນຍານແຫ່ງມິດຕະພາບ, ຄວາມເຄົາລົບເຊິ່ງກັນແລະກັນ, ມໍລະດົກທາງວັດທະນະທຳຮ່ວມກັນ ແລະ ການຮ່ວມມືອັນໃກ້ຊິດລະຫວ່າງສອງປະເທດໃນຫຼາກຫຼາຍສາຂາ. ນອກຈາກວາລະສຳຄັນຄືການພົບປະປະທານປະເທດຂອງສາທາລະນະລັດປະຊາທິປະໄຕປະຊາຊົນລາວແລ້ວ, ພະບາດສົມເດັດພະເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີ ຈະພະລາຊະທານພະບໍລົມລາຊະວະໂລກາດ ໃຫ້ບຸກຄົນສຳຄັນຂອງຝ່າຍລາວເຂົ້າເຝົ້າ ແລະ ຈະສະເດັດພະລາຊະດຳເນີນໄປທອດພະເນດຕຳໜັກຜ້າໄໝລາວບູຮານ, ເຊິ່ງຈັດສະແດງຜ້າໄໝທີ່ງົດງາມຈາກບັນດາເຜົ່າຕ່າງໆຂອງລາວ. ຜ້າໄໝ ແລະ ສິລະປະການຕ່ຳຜ້າ ເປັນມໍລະດົກທາງວັດທະນະທຳຮ່ວມກັນຂອງທັງສອງປະເທດ, ຈຶ່ງເປັນສິ່ງສຳຄັນທີ່ຈະຕ້ອງຮ່ວມມືກັນໃນການອະນຸລັກ ແລະ ສືບທອດພູມປັນຍານີ້ໄປສູ່ຄົນຮຸ່ນຕໍ່ໄປ. ນອກຈາກນີ້, ພະບາດສົມເດັດພະເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີ ຈະສະເດັດພະລາຊະດຳເນີນໄປຍັງສູນພັດທະນາ ແລະ ບໍລິການດ້ານການກະເສດຫ້ວຍຊອນ ຫ້ວຍຊົວ ຫຼັກ 22 ເຊິ່ງເປັນໂຄງການອັນເນື່ອງມາຈາກພະລາຊະດຳລິແຫ່ງທຳອິດໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍພະບາດສົມເດັດພະບໍລົມຊະນະການິເບດ ມະຫາພູມິພົນອະດຸນຍະເດດ ມະຫາລາດບໍລົມມະນາດບໍພິດ ໄດ້ສະເດັດພະລາຊະດຳເນີນໄປຊົງເປີດສູນຢ່າງເປັນທາງການໃນປີ 1994. Recently, after Their Majesties the King and ຕັ້ງແຕ່ນັ້ນມາ, ສູນແຫ່ງນີ້ໄດ້ເຮັດໜ້າທີ່ເປັນສູນສາທິດ ແລະ ສູນຮຽນຮູ້ດ້ານການພັດທະນາດ້ານກະສິກຳ, ລວມທັງຄຳແນະນຳທາງວິຊາການ ແລະ ຖ່າຍທອດເຕັກໂນໂລຊີແກ່ກະສິກອນໃນຊຸມຊົນອ້ອມຂ້າງ ເພື່ອສົ່ງເສີມການພັດທະນາກະສິກຳຢ່າງຍືນຍົງ. ອີກໜຶ່ງກິດຈະກຳສຳຄັນຄື ພະບາດສົມເດັດພະເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີ ຈະສະເດັດພະລາຊະດຳເນີນໄປຊົງສັກກາລະ ແລະ ຊົງຮ່ວມພິທີທາງສາສະໜາທີ່ພິພິທະພັນພະທາດຫຼວງ, ເຊິ່ງເປັນສັນຍະລັກສຳຄັນທີ່ສະທ້ອນເຖິງເອກະພາບ, ອະທິປະໄຕ ແລະ ຮາກຖານທາງຈິດວິນຍານຂອງປະເທດລາວ. ການສະເດັດພະລາຊະດຳເນີນໄປຍັງພະທາດຫຼວງ ຍັງສະທ້ອນເຖິງຄວາມຜູກພັນອັນໃກ້ຊິດລະຫວ່າງໄທ ແລະ ລາວ ຜ່ານສາສະໜາ ແລະ ຄວາມສັດທາຮ່ວມກັນອີກດ້ວຍ. ການສະເດັດຢ້ຽມຢາມຢ່າງເປັນທາງການໃນຄັ້ງນີ້ ຈະເປັນອີກໜຶ່ງເຫດການສຳຄັນທາງປະຫວັດສາດ ແລະ ຈະຊ່ວຍເສີມຂະຫຍາຍມິດຕະພາບ, ຄວາມເຂົ້າໃຈອັນດີ ແລະ ການໄວ້ວາງໃຈເຊິ່ງກັນແລະກັນ ລະຫວ່າງປະຊາຊົນຂອງທັງສອງປະເທດ, ຊຶ່ງຖືເປັນຮາກຖານທີ່ສຳຄັນທີ່ສຸດຂອງສາຍພົວພັນທັງສອງຝ່າຍ. From your perspective, how has the relationship ຄວາມຮັດແໜ້ນສາຍພົວພັນອັນໃກ້ຊິດລະຫວ່າງໄທ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ແໜ້ນແຟ້ນຍິ່ງຂຶ້ນ ຕໍ່ເນື່ອງຈາກການສະເຫຼີມສະຫຼອງຄົບຮອບ 75 ປີ ຂອງການສ້າງຕັ້ງສາຍພົວພັນການທູດໄທ-ລາວໃນປີຜ່ານມາ, ທັງເປັນການຊ່ວຍສົ່ງເສີມການຮ່ວມມືໃນຫຼາຍດ້ານ ເຊັ່ນ ການເຊື່ອມໂຍງພື້ນຖານໂຄງລ່າງ, ການຮ່ວມມືທາງດ້ານເສດຖະກິດ, ການແລກປ່ຽນທາງດ້ານວັດທະນະທຳ ແລະ ການພັດທະນາຢ່າງຍືນຍົງ. ທ່ານທູດໄທຢ້ຳຄືນວ່າ ປະເທດໄທຈະຍັງຄົງເຮັດວຽກຮ່ວມກັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງໃກ້ຊິດຕໍ່ໄປ, ເພື່ອໃຫ້ການຮ່ວມມືໃນດ້ານຕ່າງໆ ດຳເນີນໄປຢ່າງມີປະສິດທິພາບ ແລະ ກໍ່ໃຫ້ເກີດປະໂຫຍດຢ່າງເປັນຮູບປະທຳແກ່ປະຊາຊົນຂອງທັງສອງປະເທດ, ໂດຍເຊື່ອໝັ້ນວ່າການຮ່ວມມືເຫຼົ່ານີ້ຈະມີສ່ວນຊ່ວຍເສີມຂະຫຍາຍຄວາມໝັ້ນຄົງ, ຄວາມຈະເລີນຮຸ່ງເຮືອງ ແລະ ການພັດທະນາຮ່ວມກັນຂອງທັງປະເທດໄທ ແລະ ລາວ, ລວມເຖິງຂອງພາກພື້ນໂດຍລວມຕໍ່ໄປໃນອະນາຄົດ. ກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ເຜີຍແຜ່ ແລະ ເຊື່ອມຊຶມເອກະສານກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ການເຜີຍແຜ່ ແລະ ເຊື່ອມຊຶມເອກະສານກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ເຂົ້າຮ່ວມມີສະຫາຍ ສັນຕິສຸກ ສິມມາລາວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ພ້ອມດ້ວຍບັນດາຮອງລັດຖະມົນຕີ, ຫ້ອງການ, ກົມ, ສູນ, ສະຖາບັນ ແລະ ບໍລິສັດ ຕະຫຼອດຮອດພະນັກງານ. ເອກະສານທີ່ນຳມາເຜີຍແຜ່ຄັ້ງນີ້ປະກອບມີ ຜ່ານເນື້ອໃນໂຄງການການເມືອງຂອງພັກ ແລະ ຜ່ານລາຍງານການເມືອງຕໍ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ໂດຍສະຫາຍ ແກ້ວວິສຸກ ໂສລະພົນ ຮອງເລຂາຄະນະບໍລິຫານງານພັກ, ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ຜ່ານແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ໂດຍສະຫາຍ ໄຊຊະນະ ສິດທິພອນ ກຳມະການປະຈຳພັກ, ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ແລະ ຜ່ານມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໂດຍສະຫາຍ ໄຊລືຊາ ອິນສີຊຽງໃໝ່ ກຳມະການປະຈຳພັກ, ປະທານກວດກາພັກ, ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ. ການເຊື່ອມຊຶມຄັ້ງນີ້ແມ່ນເພື່ອສ້າງຄວາມເປັນເອກະພາບດ້ານແນວຄິດໃຫ້ພະນັກງານ ແລະ ສະມາຊິກພັກທົ່ວກະຊວງເຕັກໂນໂລຊີ ແລະ ການສື່ສານ ກຳແໜ້ນເນື້ອໃນຈິດໃຈ ແລະ ຫຼັກການຂອງພັກຢ່າງຖືກຕ້ອງ ແລະ ເປັນເອກະພາບ, ເພື່ອຍົກສູງສະຕິປັນຍາ ແລະ ຄວາມຮັບຜິດຊອບ, ຊຸກຍູ້ໃຫ້ພະນັກງານນຳເອົາບົດຮຽນ ແລະ ທິດທາງຂອງພັກໄປໝູນໃຊ້ໃນການປັບປຸງແບບແຜນວິທີເຮັດວຽກໃຫ້ມີປະສິດທິພາບສູງຂຶ້ນ, ເພື່ອຜັນຂະຫຍາຍມະຕິຂອງພັກ, ຫັນເອົາເອກະສານສຳຄັນຕ່າງໆມາເປັນແຜນງານ ແລະ ໂຄງການລະອຽດ, ເພື່ອຮັບປະກັນໃຫ້ການຈັດຕັ້ງປະຕິບັດວຽກງານພາຍໃນບັນລຸຕາມຄາດໝາຍທີ່ວາງໄວ້, ເພື່ອສ້າງພະນັກງານທີ່ດີ, ເນັ້ນສ້າງບຸກຄະລາກອນທີ່ມີຄຸນສົມບັດສິນທຳປະຕິວັດ, ມີຄວາມຮູ້, ຄວາມສາມາດ ແລະ ເປັນແບບຢ່າງທີ່ດີໃຫ້ແກ່ມະຫາຊົນ. ໃນພິທີດັ່ງກ່າວໄດ້ປະກາດແຕ່ງຕັ້ງພະນັກງານນຳພາຄຸ້ມຄອງຈຳນວນໜຶ່ງ ແລະ ໄດ້ມອບມະຕິຕົກລົງການອະນຸມັດສ້າງຕັ້ງຄະນະພັກຮາກຖານບໍລິສັດໄປສະນີລາວຈຳກັດ ປະກອບມີສາມໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ມີໜ່ວຍພັກບໍລິຫານ, ໜ່ວຍພັກເສດຖະກິດ ແລະ ໜ່ວຍພັກວິຊາການ. ອົງການໄອຍະການປະຊາຊົນສູງສຸດຈັດເຜີຍແຜ່ເຊື່ອມຊຶມເອກະສານມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ເອກະສານກອງປະຊຸມໃຫຍ່ສະມາຊິກພັກອົງຄະນະພັກອົງການໄອຍະການປະຊາຊົນສູງສຸດຄັ້ງທີ 6. ການເຜີຍແຜ່ເຊື່ອມຊຶມເອກະສານກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ກອງປະຊຸມໃຫຍ່ສະມາຊິກພັກອົງຄະນະພັກອົງການໄອຍະການປະຊາຊົນສູງສຸດຄັ້ງທີ 6 ໄດ້ຈັດຂຶ້ນໃນວັນທີ 10 ມີນາ 2026 ທີ່ອົງການໄອຍະການປະຊາຊົນສູງສຸດ ໂດຍການເປັນປະທານຂອງສະຫາຍ ນາງ ລີວົງ ລາວລີ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດ, ມີບັນດາສະຫາຍຄະນະປະຈຳພັກ, ຄະນະບໍລິຫານງານພັກ, ຄະນະໜ່ວຍພັກ, ຄະນະນຳກົມ, ພະນັກງານອົງການໄອຍະການປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນທ້ອງຖິ່ນເຂົ້າຮ່ວມ. ສະຫາຍ ບຸນທັນ ບຸນທະວີໄລ ຮອງເລຂາຄະນະບໍລິຫານງານພັກ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ໄດ້ເຜີຍແຜ່ເນື້ອໃນສຳຄັນ, ໂຄງການການເມືອງ ແລະ ລາຍງານການເມືອງ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 6 ຂອງອົງຄະນະພັກອົງການໄອຍະການປະຊາຊົນສູງສຸດ. ຈາກນັ້ນ ສະຫາຍ ຄຳເພັດ ສົມວໍລະຈິດ ຄະນະປະຈຳພັກ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ໄດ້ເຜີຍແຜ່ເນື້ອໃນຈິດໃຈສຳຄັນ, ມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ມະຕິກອງປະຊຸມໃຫຍ່ສະມາຊິກພັກຄັ້ງທີ 6 ຂອງອົງຄະນະພັກອົງການໄອຍະການປະຊາຊົນສູງສຸດ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ປີ 2026 ຫາ 2030 ຕິດພັນກັບແຜນພັດທະນາວຽກງານໄອຍະການໄລຍະ 5 ປີ. ໃນໂອກາດນີ້, ສະຫາຍ ນາງ ລີວົງ ລາວລີ ໄດ້ຮຽກຮ້ອງໃຫ້ບັນດາສະຫາຍຄະນະພັກ, ສະມາຊິກພັກ ແລະ ພະນັກງານອົງການໄອຍະການປະຊາຊົນສູງສຸດ ຈົ່ງພ້ອມກັນຍົກສູງຄວາມຮັບຜິດຊອບທາງດ້ານການເມືອງ, ເອົາໃຈໃສ່ຄົ້ນຄວ້າເຊື່ອມຊຶມ ແລະ ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ສະມາຊິກທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ມະຕິກອງປະຊຸມໃຫຍ່ສະມາຊິກພັກຄັ້ງທີ 6 ຂອງອົງຄະນະພັກ ອົງການໄອຍະການປະຊາຊົນສູງສຸດ ເຂົ້າສູ່ວຽກງານຕົວຈິງໃຫ້ເປັນຮູບປະທຳ, ພ້ອມກັນຍູ້ແຮງການຜັນຂະຫຍາຍ ແລະ ຈັດຕັ້ງປະຕິບັດຕົວຈິງ ເຮັດໃຫ້ກາຍເປັນຂະບວນການອັນກວ້າງຂວາງຂອງມະຫາຊົນ, ຂອງທົ່ວສັງຄົມ, ເພື່ອນຳເອົາຜົນປະໂຫຍດຕົວຈິງມາໃຫ້ປະເທດຊາດ ແລະ ປະຊາຊົນ, ກໍຄືເຮັດໃຫ້ການນຳພາປົກປັກຮັກສາ ແລະ ພັດທະນາປະເທດຊາດໄປຖືກຕ້ອງຕາມທິດທີ່ໄດ້ກຳນົດໄວ້ຢ່າງໜັກແໜ້ນ, ໂດຍໄດ້ເນັ້ນໃສ່ບາງບັນຫາທີ່ສຳຄັນທີ່ເປັນວຽກຈຸດສຸມໃນຕໍ່ໜ້າ, ເປັນຕົ້ນແມ່ນສຸມໃສ່ວຽກງານສຶກສາອົບຮົມການເມືອງ, ນຳພາແນວຄິດໃຫ້ຖັນແຖວສະມາຊິກພັກ, ພະນັກງານຢູ່ໃນຄວາມຮັບຜິດຊອບຂອງຕົນ, ທັງຢູ່ສູນກາງ ແລະ ທ້ອງຖິ່ນ, ໃຫ້ເຊື່ອມຊຶມກຳແໜ້ນແນວທາງນະໂຍບາຍມະຕິຕ່າງໆຂອງພັກຢ່າງເລິກເຊິ່ງ, ເອົາໃຈໃສ່ວຽກງານກໍ່ສ້າງພັກໃຫ້ມີຄວາມເຂັ້ມແຂງ, ໂດຍສຸມໃສ່ການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ, ບົນພື້ນຖານການສ້າງພັກໃນສີ່ດ້ານໃຫ້ມີຄຸນນະພາບສູງຂຶ້ນຕາມລຳດັບ. ສືບຕໍ່ວຽກງານການກໍ່ສ້າງຮາກຖານການເມືອງຕາມທິດສາມສ້າງ, ເພີ່ມທະວີການພົວພັນຮ່ວມມືກັບຕ່າງປະເທດ, ໂດຍສະເພາະແມ່ນບັນດາປະເທດເພື່ອນມິດຍຸດທະສາດ ຄື ສາທາລະນະລັດສັງຄົມນິຍົມຫວຽດນາມ, ສາທາລະນະລັດປະຊາຊົນຈີນ ໃຫ້ກ້າວສູ່ລວງເລິກ. ທ່ານລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ພົບປະການນຳຂອງແຂວງເຊກອງ. ທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ພ້ອມຄະນະ ໄດ້ເຂົ້າພົບປະທ່ານ ຄັນຕີ ສີລາວົງສາ ປະທານຄະນະກຳມະການປົກຄອງແຂວງເຊກອງ, ໂດຍມີຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ພ້ອມພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນການພົບປະຄັ້ງນີ້, ທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ແຈ້ງຈຸດປະສົງຂອງການເຄື່ອນໄຫວໃນຄັ້ງນີ້ ເພື່ອຊຸກຍູ້ວຽກງານແຮງງານ ເປັນຕົ້ນແມ່ນຕິດຕາມດ້ານແຮງງານພາຍໃນແຂວງ, ການສ້າງແຮງງານໃຫ້ເປັນຊຸມຊົນທີ່ສາມາດສ້າງລາຍຮັບໃຫ້ປະຊາຊົນແຂວງມີລາຍຮັບທີ່ໝັ້ນຄົງ ຕາມແຜນພັດທະນາເສດຖະກິດສັງຄົມຂອງແຂວງ, ພ້ອມທັງສະເໜີໃຫ້ການນຳແຂວງຊ່ວຍຊຸກຍູ້ຝຶກອົບຮົມວິຊາຊີບໃຫ້ແກ່ຊາວໜຸ່ມໃນທ້ອງຖິ່ນ, ສືບຕໍ່ໃຫ້ທິດຊີ້ນຳ ແລະ ອຳນວຍຄວາມສະດວກໃຫ້ແກ່ພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ໃນການຈັດຕັ້ງປະຕິບັດບັນດາຄາດໝາຍສູ້ຊົນ, ໂດຍສະເພາະແມ່ນການພັດທະນາສີມືແຮງງານ, ການຄຸ້ມຄອງແຮງງານ ແລະ ການຊ່ວຍເຫຼືອສັງຄົມໃຫ້ບັນລຸຕາມແຜນການທີ່ກຳນົດໄວ້. ໂອກາດດັ່ງກ່າວນີ້, ທ່ານ ຄັນຕີ ສີລາວົງສາ ໄດ້ກ່າວສະແດງຄວາມຍິນດີຕ້ອນຮັບທ່ານລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ພ້ອມທັງລາຍງານສະພາບຈຸດພິເສດຂອງແຂວງໂດຍສັງເຂບ ໃຫ້ທ່ານລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມຮັບຊາບ, ເພື່ອເປັນຂໍ້ມູນໃຫ້ແກ່ການຊີ້ນຳນຳພາວຽກງານແຮງງານຢູ່ແຂວງເຊກອງໃຫ້ຖືກຕ້ອງສອດຄ່ອງ. ເຊິ່ງໂອກາດເຄື່ອນໄຫວ ແລະ ເຮັດວຽກຢູ່ແຂວງເຊກອງຄັ້ງນີ້, ທ່ານລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ຍັງໄດ້ມອບເຄື່ອງເພື່ອຊ່ວຍບັນເທົາທຸກໃຫ້ແກ່ປະຊາຊົນຊາວແຂວງເຊກອງ, ເຊິ່ງປະກອບມີເຂົ້າສານ, ນ້ຳດື່ມ, ສາດຢາງ, ເຄື່ອງສຸຂະອະນາໄມ ແລະ ເຄື່ອງໃຊ້ຄົວເຮືອນຈຳນວນໜຶ່ງ. ໄດ້ມີພິທີປະກາດຕາແສງປະທຸມພອນ ເມືອງປະທຸມພອນ ແຂວງຈຳປາສັກ. ໃນໂອກາດນີ້, ທ່ານ ກິ່ງແກ້ວ ນະວະພົມ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງປະທຸມພອນ ໄດ້ລາຍງານການກະກຽມຄວາມພ້ອມຮອບດ້ານ ໂດຍໃຫ້ຮູ້ວ່າ ຕາແສງປະທຸມພອນມີທີ່ຕັ້ງສຳນັກງານຢູ່ບ້ານທາງແບ່ງ ຫຼັກ 48 ໂດຍນຳໃຊ້ຫ້ອງການກຸ່ມ 4 ປະທຸມພອນເປັນສຳນັກງານ. ຕາແສງປະທຸມພອນແມ່ນຕາແສງທຳອິດຂອງເມືອງ ທີ່ບໍລິຫານໂດຍພະນັກງານລັດໂດຍກົງ ຕາມທິດນຳຂອງພັກ ແລະ ລັດ ທີ່ອີງຕາມລັດຖະທຳມະນູນປັບປຸງປີ 2025 ແລະ ກົດໝາຍການປົກຄອງທ້ອງຖິ່ນປັບປຸງປີ 2025 ໂດຍການຈັດໂຄງສ້າງການປົກຄອງອອກເປັນສາມຂັ້ນກໍຄື ຂັ້ນແຂວງ, ຂັ້ນເມືອງ ແລະ ຂັ້ນຕາແສງ. ໃນນັ້ນ, ບ້ານຈະເປັນຫົວໜ່ວຍຊຸມຊົນທີ່ຂຶ້ນກັບຕາແສງ, ເຊິ່ງຕາແສງປະທຸມພອນມີເນື້ອທີ່ທັງໝົດ 74,961 ເຮັກຕາ, ມີ 19 ບ້ານທີ່ຂຶ້ນກັບ, ປະກອບມີກຸ່ມດອນແດງຫ້າບ້ານ ແລະ ກຸ່ມປະທຸມພອນ 14 ບ້ານ. ແລະ ເພື່ອໃຫ້ການບໍລິການພາກລັດມີຄວາມວ່ອງໄວ ແລະ ທົ່ວເຖິງ, ຕາແສງປະທຸມພອນໄດ້ກຳນົດບຸກຄະລາກອນ 13 ຕຳແໜ່ງ, ມີຄະນະພັກຮາກຖານເກົ້າສະຫາຍ ແລະ ແບ່ງໜ່ວຍງານຊ່ວຍວຽກອອກເປັນຫ້າໜ່ວຍງານກໍຄື ໜ່ວຍງານບໍລິຫານການປົກຄອງ, ໜ່ວຍງານພັກອົງການຈັດຕັ້ງມະຫາຊົນ, ໜ່ວຍງານເສດຖະກິດການເງິນ, ໜ່ວຍງານວັດທະນະທຳສັງຄົມ, ໜ່ວຍງານປ້ອງກັນຊາດປ້ອງກັນຄວາມສະຫງົບ. ພ້ອມນີ້ກໍໄດ້ປະກາດແຕ່ງຕັ້ງຄະນະບໍລິຫານງານຕາແສງຊຸດໃໝ່ ປະກອບມີ ທ່ານນາງ ວຽງໄຊ ໄຊຍະວົງ ກຳມະການພັກເມືອງ ເປັນປະທານຄະນະກຳມະການປົກຄອງຕາແສງ, ທ່ານ ສຸບັນ ສຸວັນໄຊ ເປັນຮອງປະທານ, ທ່ານ ພຸດທະສອນ ເຮືອງແພງດີ ເປັນຮອງປະທານ. ການຍົກລະດັບໃນຄັ້ງນີ້ ເພື່ອການຫັນເອົາພະນັກງານລັດລົງໄປບໍລິຫານໂດຍກົງຢູ່ຂັ້ນຮາກຖານ ເພື່ອໃຫ້ການບໍລິການປະຊາຊົນມີຄວາມວ່ອງໄວ, ຍຸຕິທຳ ແລະ ສະດວກຍິ່ງຂຶ້ນ ຕາມທິດນຳຂອງພັກ ແລະ ລັດຖະບານ. ໃນຕອນທ້າຍຂອງພິທີ, ທ່ານ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ ຜູ້ຊີ້ນຳວຽກງານຮອບດ້ານເມືອງປະທຸມພອນ ໄດ້ໃຫ້ກຽດໂອ້ລົມ ໂດຍເນັ້ນໜັກໃຫ້ຄະນະບໍລິຫານງານຕາແສງຊຸດໃໝ່ ຈົ່ງຍົກສູງສະຕິປັນຍາ ແລະ ຄວາມຮັບຜິດຊອບໃນການຮັບໃຊ້ປະຊາຊົນ, ເສີມສ້າງຄວາມສາມັກຄີເປັນປຶກແຜ່ນ ແລະ ຫັນເອົາແນວທາງນະໂຍບາຍຂອງພັກລົງສູ່ຮາກຖານຢ່າງແທ້ຈິງ ເພື່ອພັດທະນາຊີວິດການເປັນຢູ່ຂອງພໍ່ແມ່ປະຊາຊົນໃຫ້ດີຂຶ້ນເລື້ອຍໆ. ເພື່ອຄວາມເປັນສິລິມົງຄົນ ແລະ ເປັນການເລີ່ມຕົ້ນສັງກາດໃໝ່, ຄະນະປະທານກໍໄດ້ຮ່ວມກັນຕັດແຖບຜ້າເປີດປ້າຍຢ່າງເປັນທາງການ ພ້ອມທັງລັ່ນຂ້ອງເກົ້າບາດ ເພື່ອເປັນສິລິມົງຄົນໃຫ້ແກ່ຕາແສງປະທຸມພອນ. ຈາກຂ່າວທາງພາກໃຕ້ໄປກັນທາງພາກເໜືອ, ທ່ານຜູ້ຊົມ, ໄດ້ມີການເລີ່ມປະຕິບັດລະບຽບການນຳໃຊ້ລົດໃຊ້ຖະໜົນ ເພື່ອຄວາມເປັນລະບຽບຮຽບຮ້ອຍໃນເຂດມໍລະດົກຂອງນະຄອນຫຼວງພະບາງ. ທ່ານພັນຕີ ຄຳມີ ແກ້ວອິນທະວົງ ຫົວໜ້າກອງຕຳຫຼວດຈະລາຈອນ ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງພະບາງ ໄດ້ໃຫ້ສຳພາດຕໍ່ສື່ມວນຊົນແຂວງຫຼວງພະບາງວ່າ, ນັບແຕ່ໄດ້ຮັບແຈ້ງການ, ເຈົ້າໜ້າທີ່ໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ຈັດຕັ້ງປະຕິບັດວຽກງານສຶກສາອົບຮົມ ບັນດາສຳນັກງານອົງການ, ບຸກຄົນ, ນິຕິບຸກຄົນ, ນັກທຸລະກິດ, ສະມາຄົມລົດຕູ້, ທຸລະກິດນຳທ່ຽວ, ອົງການປົກຄອງບ້ານ ຕະຫຼອດຮອດປະຊາຊົນຜູ້ທີ່ນຳໃຊ້ລົດໃຊ້ຖະໜົນໃນເຂດມໍລະດົກ ໃຫ້ປະຕິບັດລະບຽບ, ໂດຍກຳນົດໃຫ້ລົດຕູ້ທຸກປະເພດສາມາດແລ່ນເຂົ້າເສັ້ນທາງແຄມນ້ຳຄານ, ແຄມນ້ຳຂອງ, ທັງຈອດຮັບແຂກຊົ່ວຄາວຕາມປ້າຍທີ່ໄດ້ກຳນົດໄວ້ ບໍ່ເກີນ 5 ນາທີ ຫຼື ຫ້າມຈອດລໍຖ້າ ຫຼື ຈອດຖາວອນ. ກໍລະນີທີ່ຕ້ອງການຈອດ ໃຫ້ໄປຈອດຢູ່ທີ່ເດີ່ນທາດຫຼວງ ຫຼື ຈຸດອື່ນໆທີ່ມີເງື່ອນໄຂຕາມຄະນະຮັບຜິດຊອບໄດ້ກຳນົດ. ສຳລັບລົດຂົນສົ່ງສິນຄ້າສາມາດຈອດໄດ້ຊົ່ວຄາວບໍ່ເກີນ 10 ຫາ 15 ນາທີ ເພື່ອສົ່ງເຄື່ອງ, ທັງຫ້າມລົດຕູ້ທຸກປະເພດ, ລົດບໍລິການໂດຍສານທົ່ວໄປ ແລະ ລົດຕຸກໆ ຈຳໂບ ແລ່ນເຂົ້າເສັ້ນທາງກາງເມືອງ, ຖະໜົນສີສະຫວ່າງວົງ ເລີ່ມຕັ້ງແຕ່ສີ່ແຍກຫົງແຊກ ຫາສາມແຍກປາກຄານຢ່າງເດັດຂາດ, ຍົກເວັ້ນລົດທີ່ໄດ້ຮັບອະນຸຍາດ. ສ່ວນລົດທຸກປະເພດທີ່ມາສົ່ງແຂກສາມາດໃຫ້ຈອດໄດ້ຊົ່ວຄາວ ຕາມເສັ້ນທາງແຄມນ້ຳຄານ, ແຄມນ້ຳຂອງ ແລະ ຕ້ອງອອກຈາກພື້ນທີ່ກ່ອນເວລາ 7 ໂມງເຊົ້າ. ຫ້າມລົດທຸກປະເພດແລ່ນຂຶ້ນເສັ້ນທາງສາມແຍກທ່າເຮືອເມ ຫາສີ່ແຍກຫົງແຊກ. ຫ້າມລົດຈັກ, ລົດມໍເຕີໄຟຟ້າ ແລະ ລົດຖີບທຸກປະເພດ ຈອດຕາມເສັ້ນທາງກາງເມືອງ ຫຼື ຂຶ້ນຈອດຕາມຂອງທາງຍ່າງ ໃນຖະໜົນສີສະຫວ່າງວົງ ແຕ່ສາມແຍກຫໍພິພິທະພັນເບື້ອງເໜືອ ເຂດບ້ານຈຸມຄ້ອງ ຫາສີ່ແຍກຕາດໝໍ້ ເຂດບ້ານຊຽງມ່ວນ ຢ່າງເດັດຂາດ. ແຕ່ສາມາດໄປຈອດຢູ່ເຂດແຄມນ້ຳຄານ, ແຄມນ້ຳຂອງ ແລະ ຈຸດອື່ນໆທີ່ມີເງື່ອນໄຂ, ນອກຈາກສະຖານທີ່ຫ້າມຈອດຕາມປ້າຍທີ່ໄດ້ກຳນົດ. ມື້ນີ້ທາງພວກເຮົາໄດ້ມາກ່າວເຕືອນພໍ່ແມ່ປະຊາຊົນ, ຜູ້ປະກອບການ, ຫົວໜ່ວຍທຸລະກິດຕ່າງໆ ທີ່ຄ້າຂາຍຢູ່ຕາມເສັ້ນທາງດັ່ງກ່າວ ໃຫ້ນຳເອົາລົດດັ່ງກ່າວເນາະ ຂອງທ່ານໄປຈອດຢູ່ຕາມເສັ້ນທາງທີ່ໄດ້ກຳນົດໄວ້, ໂດຍສະເພາະເສັ້ນທາງແຄມຂອງ, ແຄມຄານ ຫຼື ເສັ້ນທາງທີ່ໜ່ວຍສະເພາະກິດຂອງເຮົາໄດ້ຈັດສັນໄວ້ໃຫ້ເນາະ. ດັ່ງນັ້ນຈຶ່ງຮຽກຮ້ອງໃຫ້ພໍ່ແມ່ປະຊາຊົນ ຜູ້ປະກອບການ ໃຫ້ຄວາມຮ່ວມມືແກ່ເຈົ້າໜ້າທີ່ພວກເຮົາໃນການຈັດສັນໃນຄັ້ງນີ້ດ້ວຍ. ທ້າຍນີ້ ຂ້າພະເຈົ້າເອງບໍ່ມີຫຍັງ, ຂໍອວຍໄຊພອນແກ່ບັນດາທ່ານ ຫົວໜ່ວຍທຸລະກິດຕ່າງໆ ຜູ້ປະກອບການ ຈົ່ງໃຫ້ຄວາມຮ່ວມມື ແລະ ຫວັງຢ່າງຍິ່ງວ່າຈະໄດ້ຮັບການຮ່ວມມືຈາກບັນດາທ່ານໃນຄັ້ງນີ້ດ້ວຍ. ບັນຫາທີສອງ ຈັດສັນກ່ຽວກັບລົດຕູ້ເນາະ ທີ່ເຂົ້າຕົວເມືອງນີ້ ໂດຍສະເພາະເສັ້ນກາງນີ້ ທາງແຈ້ງການຂອງແຂວງເພິ່ນຈະບໍ່ອະນຸຍາດໃຫ້ເຂົ້າ. ເວລາພວກທ່ານເຂົ້າມາ ໃຫ້ນຳໃຊ້ເສັ້ນທາງແຄມຄານ, ແຄມຂອງ. ຫຼັງຈາກສົ່ງແຂກແລ້ວ ໃຫ້ພວກທ່ານໄປຈອດ ໂດຍສະເພາະຢູ່ເດີ່ນທາດຫຼວງເນາະ. ດັ່ງນັ້ນ ທາງກອງຈະລາຈອນພວກເຮົາຈຶ່ງໄດ້ມາກ່າວເຕືອນ ແລະ ແຈ້ງການໃຫ້ບັນດາທ່ານຮັບຮູ້ເນາະ. ຂໍຂອບໃຈ. ທ່ານ ຈັນທີ ພົງສີ ຮອງຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງນະຄອນຫຼວງພະບາງ ກໍໄດ້ສຳພາດເພີ່ມຕື່ມ ສຳລັບມາດຕະການປັບໃໝຕໍ່ຜູ້ລະເມີດ ຄະນະຮັບຜິດຊອບໄດ້ກຳນົດຄື ປະເພດລົດຖີບ ແລະ ລົດມໍເຕີໄຟຟ້າ ຄັ້ງທີ 1 ປັບໃໝ 100,000 ກີບຕໍ່ຄັນ, ຄັ້ງທີ 2 ປັບໃໝ 200,000 ກີບຕໍ່ຄັນ, ຄັ້ງທີ 3 300,000 ກີບຕໍ່ຄັນ, ລົດຈັກ ຄັ້ງທີ 1 ປັບໃໝ 200,000 ກີບຕໍ່ຄັນ, ຄັ້ງທີສອງ ປັບໃໝ 300,000 ກີບຕໍ່ຄັນ, ຄັ້ງທີສາມ 400,000 ກີບຕໍ່ຄັນ. ລົດຈຳໂບ້, ລົດຕຸກໆ ສາມລໍ້ ສີ່ລໍ້, ຄັ້ງທີໜຶ່ງ ປັບໃໝ 300,000 ກີບຕໍ່ຄັນ, ຄັ້ງທີສອງ ປັບໃໝ 400,000 ກີບຕໍ່ຄັນ, ຄັ້ງທີສາມ 500,000 ກີບຕໍ່ຄັນ. ລົດຕູ້, ລົດກະບະ, ລົດຈິບ, ລົດເກັງ, ຄັ້ງທີໜຶ່ງ ປັບໃໝ 300,000 ກີບຕໍ່ຄັນ, ຄັ້ງທີສອງ ປັບໃໝ 500,000 ກີບຕໍ່ຄັນ, ຄັ້ງທີສາມ ປັບໃໝ 1 ລ້ານກີບຕໍ່ຄັນ. ສຳລັບລົດທຸກປະເພດທີ່ມີການລະເມີດເກີນກວ່າສາມຄັ້ງຂຶ້ນໄປ ຈະຖືກປັບໃໝຄູນສອງເທົ່າຂອງອັດຕາປັບໃໝຄັ້ງທີສາມ ພ້ອມທັງກັກໃບຂັບຂີ່ຂອງຜູ້ລະເມີດໄວ້ຊົ່ວຄາວ 3 ຫາ 6 ເດືອນ. ກໍລະນີຮ້າຍແຮງໄປກວ່ານັ້ນ ຈະຖືກປັບໃໝສາມເທົ່າຂອງອັດຕາປັບໃໝ ພ້ອມທັງກັກລົດໄວ້ 1 ເດືອນ ຫາ 3 ເດືອນ ແລະ ດຳເນີນຄະດີຕາມກົດໝາຍ. ກອງປະຊຸມແລກປ່ຽນບົດຮຽນລະຫວ່າງສະພາປະຊາຊົນແຂວງບໍ່ແກ້ວ ແລະ ສະພາປະຊາຊົນແຂວງຄຳມ່ວນ ເຊິ່ງຈັດຂຶ້ນຢູ່ທີ່ທາງແຂວງບໍ່ແກ້ວ. ກອງປະຊຸມທັງສອງແຂວງແມ່ນໄດ້ແລກປ່ຽນບົດຮຽນກ່ຽວກັບການຈັດຕັ້ງປະຕິບັດສາມພາລະບົດບາດ, ໂດຍສະເພາະແມ່ນດ້ານນິຕິກຳ, ດ້ານການຕົກລົງບັນຫາສຳຄັນພື້ນຖານຂອງແຂວງ ແລະ ດ້ານການຕິດຕາມກວດກາ. ສຳລັບແຂວງບໍ່ແກ້ວ ລາຍງານສະພາບລວມໃນການຈັດຕັ້ງປະຕິບັດສາມພາລະບົດບາດ ໂດຍແມ່ນທ່ານ ຄຳຈັນ ອິນທະຈັກ ຮອງປະທານສະພາປະຊາຊົນແຂວງບໍ່ແກ້ວ. ຕະຫຼອດໄລຍະຜ່ານມາ, ຄະນະນຳສະພາປະຊາຊົນໄດ້ເອົາໃຈໃສ່ໃນການຈັດຕັ້ງປະຕິບັດພາລະບົດບາດທີ່ເປັນຕົວແທນແຫ່ງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນບັນດາເຜົ່າ, ໂດຍສະເພາະແມ່ນໄດ້ປະຕິບັດສາມພາລະບົດບາດ ເປັນຕົ້ນ ແມ່ນດ້ານນິຕິກຳ ໄດ້ເອົາໃຈໃສ່ປະສານສົມທົບ ແລະ ຊຸກຍູ້ອົງການປົກຄອງແຂວງ ເພື່ອສ້າງນິຕິກຳໃຕ້ກົດໝາຍຂອງແຂວງ, ນຳສະເໜີຕໍ່ກອງປະຊຸມສະພາປະຊາຊົນແຂວງພິຈາລະນາ ຮັບຮອງນິຕິກຳຕ່າງໆ ເປັນບ່ອນອີງ ແລະ ອຳນວຍຄວາມສະດວກໃຫ້ແກ່ການຈັດຕັ້ງ ແລະ ການເຄື່ອນໄຫວວຽກງານຕ່າງໆ ດ້ວຍການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ການຕົກລົງບັນຫາສຳຄັນພື້ນຖານຂອງແຂວງ ຜ່ານກົນໄກການດຳເນີນກອງປະຊຸມສະໄໝສາມັນ, ກອງປະຊຸມສະໄໝວິສາມັນ ແລະ ກອງປະຊຸມຄະນະປະຈຳສະພາປະຊາຊົນແຂວງ ໄດ້ຄົ້ນຄວ້າພິຈາລະນາຮັບຮອງເອົາບັນຫາສຳຄັນພື້ນຖານຂອງແຂວງໄດ້ທັງໝົດ 134 ສະບັບ. ດ້ານການຕິດຕາມກວດກາ ແມ່ນໄດ້ປະຕິບັດຕາມໜ້າທີ່ຂອງການກວດສອບຕາມບົດສະຫຼຸບຂາດຕົວຂອງແຕ່ລະພາກສ່ວນທີ່ໄດ້ລາຍງານໃຫ້ສະພາປະຊາຊົນແຂວງ ເພື່ອປະຕິບັດຕາມລັດຖະທຳມະນູນ, ກົດໝາຍ, ນິຕິກຳໃຕ້ກົດໝາຍ. ຈາກນັ້ນ, ທ່ານນາງ ບັງອອນ ໄຊຍະສິດ ຮອງປະທານສະພາປະຊາຊົນແຂວງຄຳມ່ວນ ໄດ້ລາຍງານສະພາບການຈັດຕັ້ງປະຕິບັດສາມພາລະບົດບາດ, ໂດຍສະເພາະແມ່ນດ້ານນິຕິກຳ, ດ້ານການຕົກລົງບັນຫາສຳຄັນພື້ນຖານຂອງແຂວງ ແລະ ດ້ານການຕິດຕາມກວດກາໂດຍສັງເຂບ. ສຳລັບການສ້າງ ແລະ ປັບປຸງນິຕິກຳໃຕ້ກົດໝາຍຂອງສະພາປະຊາຊົນແຂວງຄຳມ່ວນ ແມ່ນໄດ້ທັງໝົດ 20 ສະບັບ, ໃນນັ້ນນິຕິກຳສ້າງໃໝ່ 19 ສະບັບ, ປັບປຸງໜຶ່ງສະບັບ. ດ້ານການຕົກລົງບັນຫາພື້ນຖານສຳຄັນຂອງທ້ອງຖິ່ນ ໂດຍຜ່ານການດຳເນີນກອງປະຊຸມສະໄໝສາມັນ ແລະ ວິສາມັນຂອງສະພາປະຊາຊົນແຂວງຄຳມ່ວນໄດ້ 33 ຄັ້ງ, ໄດ້ພິຈາລະນາຮັບຮອງເອົາ 125 ສະບັບ, ໃນນັ້ນການເມືອງ ແລະ ການປົກຄອງ 17 ສະບັບ, ດ້ານເສດຖະກິດສັງຄົມ 62 ສະບັບ, ດ້ານການຈັດຕັ້ງ ແລະ ບຸກຄະລາກອນ 46 ສະບັບ ແລະ ວຽກງານອື່ນໆ ທີ່ໄດ້ຮັບການຈັດຕັ້ງປະຕິບັດຢ່າງຕັ້ງໜ້າເຊັ່ນດຽວກັນ. ຜູ້ເຂົ້າຮ່ວມກອງປະຊຸມທັງສອງແຂວງບໍ່ແກ້ວ, ຄຳມ່ວນ ໄດ້ສົນທະນາແລກປ່ຽນບົດຮຽນດ້ານວິຊາການ, ໂດຍສະເພາະແມ່ນການຄົ້ນຄວ້າພິຈາລະນາຮັບຮອງເອົານິຕິກຳໃຕ້ກົດໝາຍ, ການແກ້ໄຂຄຳຮ້ອງ ແລະ ຄຳສະເໜີຂອງປະຊາຊົນຜ່ານໂທລະສັບສາຍດ່ວນ ເພື່ອຊອກຫາວິທີແກ້ໄຂຄຳຮ້ອງ ແລະ ຄຳສະເໜີຕ່າງໆຂອງປະຊາຊົນ ໄດ້ຮັບການແກ້ໄຂຢ່າງເປັນທຳຕາມຂະບວນການຍຸຕິທຳນຳອີກ. ເມືອງແບງຂອງແຂວງອຸດົມໄຊ ໄດ້ຈັດກອງປະຊຸມວຽກງານສົ່ງເສີມການຜະລິດກະສິກຳແບບຍືນຍົງໂດຍບໍ່ທຳລາຍປ່າໄມ້. ໂດຍການເຂົ້າຮ່ວມເປັນປະທານຂອງທ່ານ ດຣ. ບຸນຊ່ວງ ຄຳພູວົງ ປະທານຄະນະກຳມະການປົກຄອງເມືອງແບງ, ມີຄະນະທີມງານການເມືອງ ແລະ ພໍ່ແມ່ປະຊາຊົນຊາວບ້ານນາຫ້ວຍເຂົ້າຮ່ວມ. ໃນກອງປະຊຸມ ຜູ້ເຂົ້າຮ່ວມໄດ້ຮັບຟັງສະພາບລວມຂອງໂຄງການ, ບຸລິມະສິດ, ເງື່ອນໄຂ ແລະ ຈຸດປະສົງຂອງໂຄງການ, ເຊິ່ງບຸລິມະສິດຄອບຄົວທີ່ຈະໄດ້ຮັບໂຄງການດັ່ງກ່າວ ແມ່ນຄອບຄົວທຸກຍາກ, ຄອບຄົວທີ່ແມ່ຍິງເປັນຫົວໜ້າຄອບຄົວ, ຄອບຄົວໜຸ່ມແຕ່ອາຍຸ 35 ປີ ແລະ ຄອບຄົວທີ່ໄດ້ຮັບຜົນກະທົບຈາກການວາງແຜນນຳໃຊ້ທີ່ດິນ. ເມືອງແບງມີບ້ານທີ່ໄດ້ຮັບໂຄງການດັ່ງກ່າວທັງໝົດ 20 ບ້ານ, ເຊິ່ງໄດ້ເລີ່ມຈັດຕັ້ງປະຕິບັດແຕ່ປີ 2023 ເປັນຕົ້ນມາ ແລະ ມາຮອດປັດຈຸບັນໄດ້ຈັດຕັ້ງປະຕິບັດສຳເລັດແລ້ວ 18 ບ້ານ ແລະ ອີກສອງບ້ານແມ່ນພວມຈັດຕັ້ງປະຕິບັດຢູ່. ພາຍຫຼັງເປີດກອງປະຊຸມຮ່ວມກັບຊາວບ້ານແລ້ວ, ຄະນະທີມງານ ແລະ ບັນດາຄອບຄົວທີ່ຈະໄດ້ຮັບບຸລິມະສິດຈາກໂຄງການດັ່ງກ່າວ ແມ່ນຈະໄດ້ລົງເກັບກຳຂໍ້ມູນ, ສ້າງແຜນກິດຈະກຳ, ຄັດເລືອກຄອບຄົວທີ່ຖືກຕ້ອງຕາມມາດຖານເງື່ອນໄຂ ແລະ ສຳຫຼວດພື້ນທີ່ຕົວຈິງ ເປັນຕົ້ນແມ່ນກິດຈະກຳປູກກາເຟກອງຮົ່ມໄມ້ແບບປະສົມປະສານ, ກິດຈະກຳປູກໝາກແໜ່ງ, ບຸກເບີກປັບປຸງເນື້ອທີ່ນາ, ປູກຕົ້ນໄມ້ໃຫ້ໝາກ, ປັບປຸງໜອງປາ, ປູກແຄມ, ປູກຢາງພາລາ, ປູກໄມ້ປ່ອງ, ປູກມ່ອນ, ລ້ຽງມ້ອນ ແລະ ກິດຈະກຳປັບປຸງສວນຫຍ້າລ້ຽງສັດ. ສຳລັບບ້ານນາຫ້ວຍ ມີບັນດາຄອບຄົວທີ່ຈະໄດ້ຮັບບຸລິມະສິດຈາກໂຄງການດັ່ງກ່າວ ຈຳນວນ 40 ຄອບຄົວ ເປັນເງິນທັງໝົດ 396 ລ້ານກວ່າກີບ. ໃນນີ້ຄອບຄົວໜຶ່ງແມ່ນຈະໄດ້ຮັບ 9 ລ້ານກວ່າກີບ, ເຊິ່ງເລີ່ມຈັດຕັ້ງປະຕິບັດແຜນວຽກດັ່ງກ່າວແຕ່ວັນທີ 10 ຫາວັນທີ 16 ມີນາ 2026 ນີ້ຈຶ່ງຈະສຳເລັດ. ທ່ານຜູ້ຊົມ, ທັງໝົດນັ້ນຄືການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ແລ້ວກັບມາຕິດຕາມການນຳສະເໜີຂ່າວນຳພວກເຮົາໄດ້ໃໝ່ໃນຂ່າວພາກຕໍ່ໄປ. ສຳລັບຂ່າວພາກນີ້, ໂຄສົກທັງສອງ ພ້ອມດ້ວຍທີມງານຂ່າວຕ້ອງຂໍລາໄປກ່ອນ. ສະບາຍດີ. ສະບາຍດີ.